ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ຂໍນອບນ້ອມແດ່ພະຜູ້ມີພະພາກອະລະຫັນຕະສຳມາສຳພຸດທະເຈົ້າ. ຂໍນອບນ້ອມແດ່ພະທຳອັນເປັນຄຳສັ່ງສອນທີ່ພະຜູ້ມີພະພາກຊົງຕລັດໄວ້ດີແລ້ວ ແລະ ຂໍນ້ອມໄວ້ແດ່ພະສົງຜູ້ປະຕິບັດດີປະຕິບັດຊອບຕາມພະທຳວິໄນຂອງພະສາສະດາ. ຂໍກາບນ້ອມນະມັດສະການພະເດດພະຄຸນຍາທ່ານໃຫຍ່ ເວດມະເສໄນ ຮອງປະທານອົງການພຸດທະສາສະໜາສຳພັນລາວ ທີ່ເຄົາລົບຍິ່ງ ແລະ ກໍຂໍສະແດງຄວາມເຄົາລົບນັບຖືພະເຖລານຸເຖລະ ເພື່ອນສະຫະທຳມິກ ແລະ ຈະເລີນສຸກຈະເລີນທຳມາຍັງທ່ານສາທຸຊົນ ອອກຕົນຍາດໂຍມ ຜູ້ມາຮ່ວມທຳບຸນມຸທິຕາສັກກາລະ ອາຍຸວັດທະນະມົງຄຸນຂອງພະເດດພະຄຸນຍາທ່ານ ແລະ ກໍບຸນສະຫຼອງກຸຕິຫຼັງໃໝ່. ຍາທ່ານກະຖືໂອກາດເວລາມາຮ່ວມບຸນນຳເພິ່ນ ຍາດເວລາອັນສັ້ນໆມາຮ່ວມ ກະຊິໄດ້ມາຕັ້ງແຕ່ຕອນແລງ ມື້ອື່ນເຊົ້າກໍໄດ້ກັບແຕ່ເຊົ້າເນາະ. ແຕ່ວ່າມີກິດຢູ່ທາງພຸ້ນ ທາງພຸ້ນກະບຸນແຈກເຂົ້າຍາທ່ານ ວັນຄຳ ຄະນະປະຈຳ ປກສ ແຂວງສະຫວັນນະເຂດ ທີ່ເຖິງແກ່ມໍລະນະພາບ ກໍເລີຍຟ້າວໄປຟ້າວກັບ ນີ້ທ່ານກໍຊິນຳເອົາຫຼັກທຳຄຳສອນຂອງພະພຸດທະເຈົ້າ ມາຊີ້ແຈງສະແດງໃຫ້ເຮົາທ່ານທັງຫຼາຍໄດ້ຮັບຟັງ ທີ່ວ່າດ້ວຍແວ່ນ ແວ່ນທຳ ຄົນເຮົາເນາະ ຊິໄປອອກແຕ່ເຮືອນອອກແຕ່ບ້ານກໍແຍງແວ່ນຊະກ່ອນແຫຼະເນາະ ບາງເທື່ອກໍຫຼາຍຫຼົບຫຼາຍຫອບນະ. ແວ່ນນະ ອັນນັ້ນແວ່ນພາຍນອກ ສຳລັບແຍງເບິ່ງໜ້າເບິ່ງຕາ ເບິ່ງບ່ອນທີ່ເຮົາເບິ່ງບໍ່ເຫັນນັ້ນແຫຼະໄປ. ໂດຍສະເພາະໜ້າຕານີ້ ໜ້ານີ້ມັນໃກ້ຕາເດ້ ເຂົາເວົ້າແລ້ວ ອະໄວຍະວະໃນສ່ວນທີ່ເປັນໜ້າຢູ່ໃກ້ຕາ ແຕ່ຕາບໍ່ເຫັນ ໄປເຫັນຢູ່ບ່ອນຫ່າງໆມັນນະ. ວ່າງ່າຍ ແມ້ນແຕ່ຕາມັນເອງນີ້ມັນບໍ່ເຫັນນັ້ນລະ ຕ້ອງໄດ້ເບິ່ງໃນແວ່ນຈັ່ງເຫັນ. ຈັ່ງຊັ້ນ ເພື່ອຊິແຕ່ງໜ້າແຕ່ງຕາກໍຕ້ອງໄດ້ແຍງແວ່ນ ຫຼືວ່າສິ່ງໃດສົກກະປົກມາປ້ຽນ ມາຕິດ ມາແປດເປື້ອນ ກໍຊິລ້າງໄດ້ຊຳລະອອກ. ຫຼືວ່າຢາກແຍງທາງຫຼັງກໍຕ້ອງມີແວ່ນໜ້າແວ່ນຫຼັງນະ ເພື່ອເບິ່ງວ່າມັນມີອັນໃດແປດເປື້ອນ ຫຼືວ່າຊິຕົກຊິແຕ່ງ. ອັນນັ້ນແວ່ນນອກ ເອົາໄປແຍງໄດ້ທັງຮ່າງກາຍ ແຕ່ໃນທີ່ນີ້ໝາຍເຖິງແວ່ນໃນ ແວ່ນສ່ອງເບິ່ງຈິດເບິ່ງໃຈນະ ແລ້ວກໍເປັນຄຸນທຳເບື້ອງສູງດ້ວຍນະ ກວດເບິ່ງຄວາມພະຍາກອນຕົນເອງໄດ້ ວ່າເຮົາຢູ່ໃນພູມທຳລະດັບໃດ ໂດຍສະເພາະຄຸນທຳຂອງຄວາມເປັນພະໂສດາບັນເນາະ. ອັນນີ້ກໍຄືຊິສູງແດ່ຈັກໜ່ອຍ ມີຊື່ວ່າທຳມາທາດ ທຳມະກໍຄືທຳຫັ້ນແຫຼະ ອາທາສະແປວ່າແວ່ນ ແວ່ນທຳ ຫຼືວ່າແວ່ນສ່ອງທຳ. ກໍຂໍເຂົ້າສູ່ເນື້ອຫາສາລະນະ ໃນເລື່ອງທີ່ມາໃນພະສູດເລີຍເນາະ. ຄັ້ງນັ້ນພະຜູ້ມີພະພາກປະທັບຢູ່ຕາມຄວາມພໍພະໄທໃນໂກທິຄາມ ຮັບສັ່ງຮຽກທ່ານພະອານົນມາຕັດວ່າ ມາເຖີດອານົນ, ເຮົາຈະເຂົ້າໄປຍັງນາທິກະຄາມກັນ. ທ່ານພະອານົນທູນຮັບສະໜອງພະດຳລັດແລ້ວ, ພະຜູ້ມີພະພາກພ້ອມດ້ວຍພິກຂຸສົງໝູ່ໃຫຍ່ ສະເດັດເຖິງນາທິກະຄາມ, ປະທັບຢູ່ທີ່ພະຕຳໜັກທີ່ກໍ່ດ້ວຍດິນຈີ່. ຖວາຍອະພິວາດແລ້ວນັ່ງ ນະ ທີ່ສົມຄວນ, ໄດ້ທູນຖາມພະຜູ້ມີພະພາກດັ່ງນີ້ວ່າ, ຂ້າແຕ່ພະອົງຜູ້ຈະເລີນ, ພິກຂຸສາລະຫະທີ່ມໍລະນະພາບໃນນາທິກະຄາມ ມີຄະຕິເປັນແນວໃດ? ມີພົບໜ້າເປັນຢ່າງໃດຂ້ານ້ອຍ? ນີ້ ໝາຍຄວາມວ່າ ພະອານົນນີ້ເຫັນພະພິກຂຸອົງໜຶ່ງ ຊື່ເພິ່ນວ່າສາລະຫະ ມໍລະນະພາບແລ້ວ. ພົບເບື້ອງໜ້າ ຫຼືວ່າຄະຕິທີ່ເພິ່ນໄປສູ່ ຖາມຫຼາຍຄົນໃດ໋. ນາງພິກຂຸນີຊື່ນັນທາ ມໍລະນະພາບໃນນາທິກະຄາມ ມີຄະຕິເປັນແນວໃດຂ້ານ້ອຍ? ມີພົບໜ້າເປັນຢ່າງໃດ? ອຸປາສົກສຸທັດຕະ ທີ່ດັບຊີບໃນນາທິກະຄາມ ມີຄະຕິເປັນແນວໃດ? ມີພົບໜ້າເປັນແນວໃດ? ອຸປາສິກາສຸຊາດາ ທີ່ດັບຊີບໃນນາທິກະຄາມນີ້ ມີຄະຕິເປັນແນວໃດ? ມີພົບໜ້າເປັນແນວໃດ? ອຸປາສົກກະກຸທະ ທີ່ດັບຊີບໃນນາທິກະຄາມນີ້ ມີຄະຕິເປັນແນວໃດ? ມີພົບເບື້ອງໜ້າເປັນແນວໃດ? ອຸປາສົກກາລະລິມະກະ, ອຸປາສົກກະນິທະກະ, ລາວໄປຫາເອົາຄົນ ເອົາຊື່ຄົນຜູ້ຕາຍນະມາບັກຫຼາຍໆ. ອຸປາສົກກະທິດສະລະຫະ ສະຫະ ອັນນີ້ຂໍອ່ານກ່ອນເດີ ໝາຍຄວາມວ່າມັນຫຼາຍ ເພິ່ນເອົາມາ ອັນນີ້ຈຳນວນໜຶ່ງ ຖ້າຊິອ່ານຈຳນວນໜຶ່ງເນາະ ຜ່ານໆໄປ ໃນສູດນີ້ມັນຫຼາຍຄົນຫຼາຍຊື່ ຫຼາຍຊື່ ອຸປາສົກຕຸດຖະ, ອຸປາສົກສັນຕຸດຖະ, ອຸປາສົກກະພະຕະ, ອຸປາສົກສຸພະຕະ ທີ່ດັບຊີບໃນນາທິກະຄາມ ມີຄະຕິເປັນແນວໃດ? ມີພົບໜ້າເປັນແນວໃດ? ພະຜູ້ມີພະພາກຕັດຕອບວ່າ ພິກຂຸສາລະຫະ ທຳໃຫ້ແຈ້ງເຈໂຕວິມຸດຕິ ປັນຍາວິມຸດຕິ ອັນບໍ່ມີອາສະວະ ເພາະອາສະວະສິ້ນໄປ ດ້ວຍປັນຍາອັນຍິ່ງເອງ ເຂົ້າເຖິງຢູ່ໃນປັດຈຸບັນ. ໝາຍຄວາມວ່າພິກຂຸຊື່ສາລະຫະນີ້ເປັນພະອະລະຫັນເນາະ ທຳອາສະວະໃຫ້ສິ້ນແລ້ວ ຈຶ່ງເຖິງນິບພານຊະ. ພິກຂຸນີນັນທາເປັນໂອປະຕິກະ ເພາະລະສັງໂຍດເບື້ອງຕ່ຳຫ້າປະການໝົດໄປ ຈະປະລິນິບພານໃນພົບນັ້ນ ບໍ່ຫວນກັບມາຈາກໂລກນັ້ນອີກ. ພິກຂຸນີຊື່ນັນທານີ້ໄດ້ບັນລຸອະນາຄາມີ ລະສັງໂຍດທັງຫ້າເບື້ອງຕ່ຳໄດ້ແລ້ວ ສັກກາຍະທິດຖິ ວິຈິກິດສາ ສີລະພັດຕະ ປະລາມາດ ກາມລາຄະ ແລະ ປະຕິຄະໄດ້. ອະນາຄາມີນີ້ຈະ ເມື່ອດັບຂັນແລ້ວຈະໄປອຸບັດຢູ່ໃນພົມມະໂລກຊັ້ນສຸດທາວາດ ແລະ ຈະບຳເພັນພຽນທີ່ນັ້ນ ບໍ່ກັບມາອີກເລີຍ ຈະປະລິນິບພານຢູ່ທີ່ນັ້ນ. ອຸປາສົກສຸທັດຕະເປັນພະສະກະທາຄາມີ ເພາະລະສັງໂຍດສາມປະການໝົດໄປ ແລະ ເພາະລາຄະ ໂທສະ ໂມຫະບໍ່ບາງ ມາສູ່ພົບນີ້ອີກພຽງເທື່ອດຽວ ກໍຈະທຳທີ່ສຸດແຫ່ງທຸກໄດ້. ອັນນີ້ໝາຍເຖິງພະສະກະທາຄາມີນີ້ລະສັງໂຍດສາມໄດ້ ແຕ່ທຳລາຄະ ໂທສະ ໂມຫະໃຫ້ເບົາບາງ ກັບມາອີກຄັ້ງດຽວ ພຸ້ນ. ອຸປາສິກາສຸຊາດາເປັນພະໂສດາບັນ ເພາະລະສັງໂຍດສາມປະການໃຫ້ໝົດໄປ ບໍ່ມີທາງຕົກຕ່ຳ ມີຄວາມແນ່ນອນທີ່ຈະສຳເລັດສຳໂພທິໃນວັນຂ້າງໜ້າ. ນາງສຸຊາດານີ້ ໄດ້ບັນລຸໂສດາບັນ ລະສັງໂຍດສາມຂາດເນາະ. ອັນນີ້ເປັນຜູ້ບໍ່ຕົກຕ່ຳເປັນທຳມະດາ ແລ້ວກໍຈະບັນລຸເປັນພະອະລະຫັນ ຢ່າງຊ້າກໍບໍ່ເກີນເຈັດຊາດເນາະ. ອຸປາສົກກຸດທະເປັນໂອປະຕິກະ ເພາະລະສັງໂຍດເບື້ອງຕ່ຳຫ້າປະການໝົດໄປ ປະລິນິບພານໃນພົບນັ້ນ ບໍ່ຫວນກັບມາຈາກໂລກນັ້ນອີກເປັນທຳມະດາ. ອຸປາສົກກາລະລິມພະເປັນໂອປະຕິກະ. ອັນນີ້ເປັນພະອະນາຄາມີໝົດພວກນີ້. ບາດນີ້ອຸປາສົກນິກະຕະເປັນໂອປະຕິກະ ລະສັງໂຍດຫ້າໄດ້. ບາດນີ້ເພິ່ນກະຕອບ ອຸປາສົກກະຕິສະຫະເປັນໂອປະຕິກະ. ອັນນີ້ເປັນພະອະນາຄາມີເບິດຊຸມນີ້ເນາະ. ທີ່ເຫຼືອຫັ້ນແມ່ນເປັນພະອະນາຄາມີໝົດ. ບາດນີ້ມີແຕ່ພະອະນາຄາມີທັງນັ້ນທີ່ເຫຼືອ. ອຸປາສົກນາທິກະຄາມອີກ 50 ຄົນ ດັບຊີບແລ້ວເປັນໂອປະຕິກະ ເພາະລະສັງໂຍດເບື້ອງຕ່ຳຫ້າປະການສິ້ນໄປ ປະລິນິບພານໃນພົບນັ້ນ ບໍ່ຫວນກັບມາຈາກໂລກນັ້ນອີກ. ອຸປາສົກໃນນາທິກະຄາມອີກ 96 ຄົນ ດັບຊີບແລ້ວເປັນພະສະກະທາຄາມີ ເພາະລະສັງໂຍດສາມປະການສິ້ນໄປ ແລະ ເພາະລາຄະ ໂທສະ ໂມຫະເບົາບາງມາສູ່ໂລກນີ້ອີກ ເປັນພຽງຄັ້ງດຽວ, ພຽງແຕ່ຄັ້ງດຽວກໍຈະທຳໃຫ້ທີ່ສຸດທຸກໄດ້. ອັນນີ້ 96 ຄົນນີ້ເປັນພະສະກະທາຄາມີ. ອຸປາສົກໃນນາທິກະຄາມອີກ 510 ຄົນ ດັບຊີບແລ້ວເປັນພະໂສດາບັນ ເພາະສັງໂຍດສາມປະການສິ້ນໄປ, ບໍ່ມີທາງຕົກຕ່ຳ, ມີຄວາມແນ່ນອນທີ່ຈະສຳເລັດສຳໂພທິໃນວັນຂ້າງໜ້າ. ຕັ້ງໄປຄົ້ນເອົາມາຖາມອີ່ຫຼີ. ພະອານົນກໍນະ ຜູ້ໃດຕາຍໃນເມືອງສາວັດຖີນະ ໄປເອົາມາຖາມ. ຜູ້ນັ້ນຕາຍ ຜູ້ນີ້ມໍລະນະພາບ. ຄັນເປັນພິກຂຸກໍ ອັນນ່າ ສຳປະຍະພົບເບື້ອງໜ້າ ຫຼືວ່າຄະຕິຕີໄປແລ້ວ ຊິໄປເກີດທາງໃດນໍ? ພຸດທະເຈົ້າກໍຕອບເດ້. ເພາະວ່າພະພຸດທະເຈົ້າເພິ່ນມີ ອັນນ່າ ເອີ້ນວ່າ ອະນາຄະຕັງສະຍານນະ ຮູ້ອະນາຄົດໄດ້ ວ່າຜູ້ໃດຊິໄປເກີດໄປຕາຍຢູ່ໃສ. ບາດນີ້ພະພຸດທະເຈົ້າກໍເລີຍຕັດຫຼັກທຳທີ່ຈະໃຫ້ກວດສອບວ່າຄະຕິຜູ້ໄປແນວໃດ ໄປສູ່ພົບຈັ່ງໃດນະ. ຫຼັກທຳທີ່ຊື່ວ່າແວ່ນ ແວ່ນທຳ. ອານົນວ່າ ຂໍ້ທີ່ບຸກຄົນເກີດເປັນມະນຸດແລ້ວດັບຊີບນັ້ນ ບໍ່ແມ່ນເລື່ອງແປກປະຫຼາດ ເພິ່ນວ່າ. ແປວ່າຄົນເຮົາເກີດມາແລ້ວຕາຍນີ້ ບໍ່ແມ່ນເລື່ອງແປກປະຫຼາດ. ແຕ່ເມື່ອຜູ້ນັ້ນດັບຊີບແລ້ວ ພວກທ່ານເຂົ້າມາຫາຕະຖາຄົດ ຖາມເລື່ອງນັ້ນ ນັ້ນເປັນການລົບກວນຕະຖາຄົດ. ເພິ່ນວ່າ ແຕ່ວ່າຜູ້ໃດຕາຍແລ້ວ ຜູ້ໃດລ່ວງລັບແລ້ວ ພວກເຈົ້າມາຖາມເຮົານີ້ຕິ ເພິ່ນວ່າ ມັນເປັນການລົບກວນ ຫຼືວ່າທຳຄວາມລຳບາກແກ່ເຮົາຕະຖາຄົດ. ຄືເພິ່ນຈະຕ້ອງໄດ້ຕອບ ຜູ້ໃດຕາຍມາຖາມ ຜູ້ໃດຕາຍມາຖາມ ງ່າຍໆຊະ. ມັນເລີຍເປັນການລຳບາກຂອງເຮົາຕະຖາຄົດ. ເພາະສະນັ້ນ ເຮົາຈະສະແດງຫຼັກທຳທີ່ຊື່ວ່າແວ່ນທຳ ເປັນເຄື່ອງມືໃຫ້ອະລິຍະສາວົກມີໄວ້ເພື່ອປະສົງ ກໍຈະເພິ່ງພະຍາກອນຕົນໄດ້ດ້ວຍຕົນເອງວ່າ ເຮົາໝົດສິ້ນເຫດໃຫ້ໄປເກີດໃນນະລົກ, ໝົດສິ້ນເຫດໃຫ້ໄປເກີດໃນກຳເນີດສັດເດຍລະສານ, ໝົດສິ້ນເຫດໃຫ້ໄປເກີດໃນແດນເປລດ, ໝົດສິ້ນເຫດໃຫ້ໄປເກີດໃນອະບາຍທຸກຄະຕິ ແລະ ວິນິບາດແລ້ວ. ນີ້ທຳທີ່ເພິ່ນຈະ ສະແດງຕໍ່ໄປນີ້ ກໍສາມາດພະຍາກອນຕົນເອງໄດ້ວ່າ ເຮົານະມີຄວາມ ອັນເຫດຈະໃຫ້ໄປເກີດໃນຄວາມເປັນເປລດ ເປັນສັດເດຍລະສານ ເປັນສັດນະລົກເຫຼົ່ານີ້ນະ ຫຼືວ່າທຸກຄະຕິວິນິບາດນີ້ ບໍ່ໄປເກີດອີກແລ້ວ ຖ້າມີທຳຕໍ່ໄປນີ້ເນາະ. ເພາະ ອັນນ່າ ແລະ ວິນິບາດແລະ ເພິ່ນວ່າເນາະ ເຮົາເປັນພະໂສດາບັນ ນີ້ ເຮົາເປັນພະໂສດາບັນ ບໍ່ມີທາງຕົກຕ່ຳ ມີແຕ່ຄວາມແນ່ນອນທີ່ຈະສຳເລັດສຳໂພທິໃນເບື້ອງໜ້າ ຫຼືວ່າຕັດສະຮູ້ໃນເບື້ອງໜ້າ. ຄວາມວ່າເປັນໂສດາບັນນີ້ຄືບໍ່ຕົກຕ່ຳ ບໍ່ຖອຍຫຼັງ ບໍ່ກັບຄືນມາສູ່ຄວາມເປັນປຸຖຸຊົນອີກແລ້ວເນາະ ແລະກະແນ່ນອນກໍຈະສຳເລັດສຳໂພທິໃນເບື້ອງໜ້າ. ຫຼັກທຳທີ່ຊື່ວ່າແວ່ນທຳເປັນເຄື່ອງມືໃຫ້ອະລິຍະສາວົກມີໄວ້ເພື່ອປະສົງ ກໍຈະເພິ່ງພະຍາກອນຕົນໄດ້ດ້ວຍຕົນເອງວ່າ ເຮົາໝົດສິ້ນເຫດທີ່ໃຫ້ໄປເກີດໃນນະລົກ, ໝົດເຫດທີ່ຈະໃຫ້ໄປເກີດໃນກຳເນີດສັດເດຍລະສານ, ໝົດສິ້ນເຫດທີ່ຈະໃຫ້ໄປເກີດໃນແດນເປລດ, ໝົດສິ້ນເຫດທີ່ຈະໃຫ້ໄປເກີດໃນອະບາຍທຸກຄະຕິ ແລະ ວິນິບາດແລ້ວ. ເຮົາເປັນພະໂສດາບັນ, ບໍ່ມີທາງຕົກຕ່ຳ, ມີຄວາມແນ່ນອນທີ່ຈະສຳເລັດສຳໂພທິໃນວັນຂ້າງໜ້າ. ຄືອັນໃດ ເພິ່ນວ່າ ຄືພະອະລິຍະສາວົກໃນທຳວິໄນນີ້ ໜຶ່ງ ປະກອບດ້ວຍຄວາມເຫຼື້ອມໃສອັນບໍ່ຫວັ່ນໄຫວໃນພະພຸດທະເຈົ້າ ວ່າເພາະເຫດຢ່າງນີ້ຢ່າງນີ້ ພະຜູ້ມີພະພາກພະອົງນັ້ນເປັນພະອະລະຫັນ ຕັດສະຮູ້ຊອບໄດ້ໂດຍພະອົງເອງ, ເປັນຜູ້ເຖິງພ້ອມດ້ວຍວິຊາ ແລະ ຈະລະນະ, ເປັນຜູ້ໄປແລ້ວດ້ວຍດີ, ເປັນຜູ້ຮູ້ໂລກຢ່າງແຈ່ມແຈ້ງ, ເປັນຜູ້ສາມາດຝຶກບຸລຸດທີ່ສົມຄວນຝຶກໄດ້ຢ່າງບໍ່ມີໃຜຍິ່ງກວ່າ, ເປັນຄູຜູ້ສອນຂອງເທວະດາ ແລະ ມະນຸດທັງຫຼາຍ, ເປັນຜູ້ຮູ້ ຜູ້ຕື່ນ ຜູ້ເບີກບານດ້ວຍທຳ, ເປັນຜູ້ມີຄວາມຈຳເລີນຈຳແນກທຳ ສັ່ງສອນສັດ ດັ່ງນີ້. ນີ້ ອັນນີ້ກໍຢູ່ໃນພຸດທະຄຸນທີ່ເຮົາໄຫວ້ຄູ່ມື້ແຫຼະ. ນີ້ ຂໍອ່ານປານຊະກ່ອນເນາະ ແລ້ວຈະອະທິບາຍທີຫຼັງ. ຂໍ້ສອງ ອະລິຍະສາວົກໃນທຳວິໄນນີ້ ປະກອບດ້ວຍຄວາມເຫຼື້ອມໃສອັນບໍ່ຫວັ່ນໄຫວໃນພະທຳ ວ່າພະທຳເປັນທຳທີ່ພະຜູ້ມີພະພາກຕັດໄວ້ດີແລ້ວ, ເປັນຜູ້ສຶກສາ ແລະ ປະຕິບັດເພິ່ງເຫັນໄດ້ດ້ວຍຕົນເອງ, ເປັນສິ່ງທີ່ປະຕິບັດໄດ້ ແລະ ໃຫ້ຜົນໄດ້ບໍ່ຈຳກັດການ, ເປັນສິ່ງທີ່ຄວນກ່າວກັບຜູ້ອື່ນວ່າ ທ່ານຈົ່ງມາເຖິງເບິ່ງເຖີດ, ເປັນສິ່ງທີ່ຄວນນ້ອມເຂົ້າມາໃສ່ຕົວ, ເປັນສິ່ງທີ່ຜູ້ຮູ້ກໍຮູ້ໄດ້ສະເພາະຕົນ ດັ່ງນີ້. ສາມ ອະລິຍະສາວົກໃນທຳວິໄນນີ້ ປະກອບດ້ວຍຄວາມເຫຼື້ອມໃສອັນບໍ່ຫວັ່ນໄຫວໃນພະສົງ ວ່າພະສົງສາວົກຂອງພະຜູ້ມີພະພາກເຈົ້າ ປະຕິບັດດີແລ້ວ, ປະຕິບັດກົງແລ້ວ, ປະຕິບັດເພື່ອຮູ້ທຳເປັນເຄື່ອງອອກຈາກທຸກແລ້ວ, ປະຕິບັດສົມຄວນແລ້ວ, ໄດ້ແກ່ບຸກຄົນເຫຼົ່ານີ້ຄື ຄູ່ແຫ່ງອະລິຍະສີ່ຄູ່ ນັບລຽນຕົວບຸລຸດໄດ້ແປດບຸລຸດ, ນັ້ນແຫຼະສົງສາວົກຂອງພະຜູ້ມີພະພາກເຈົ້າ, ເປັນສົງຄວນແກ່ສັກກາລະທີ່ເຂົານຳມາບູຊາ, ເປັນສົງຄວນແກ່ສັກກາລະທີ່ເຂົາຈັດໄວ້ຕ້ອນຮັບ, ເປັນຜູ້ຄວນຮັບທັກຂິນາທານ, ເປັນຜູ້ທີ່ບຸກຄົນທົ່ວໄປຄວນທຳອັນຊະລີ, ເປັນເນື້ອນາບຸນຂອງໂລກ, ບໍ່ມີນາບຸນອື່ນຍິ່ງກວ່າ. ນີ້ ສີ່ ປະກອບດ້ວຍສີນ. ອະລິຍະສາວົກປະກອບດ້ວຍສີນທີ່ພະອະລິຍະເຈົ້າພໍໃຈ, ເປັນສີນທີ່ບໍ່ຂາດ, ບໍ່ທະລຸ, ບໍ່ດ່າງ, ບໍ່ພ້ອຍ. ທ່ານຜູ້ຮູ້ສັນລະເສີນເປັນໃຫຍ່ ສີນທີ່ທ່ານຜູ້ຮູ້ສັນລະເສີນ ບໍ່ຖືກຕັນຫາ ແລະ ທິດຖິຄອບງຳ, ເປັນໄປເພື່ອສະມາທິ. ອັນນີ້ໝາຍເຖິງສິນຫ້າເນາະ. ອັນນີ້ເພິ່ນບໍ່ໄດ້ໄລ່ມາແຕ່ລະຂໍ້. ຖ້າໄລ່ມາແຕ່ລະຂໍ້ກໍບາງສະບັບເພິ່ນກໍວ່າ ບາງສູດກໍວ່າ ເປັນຜູ້ເວັ້ນຂາດ, ເວັ້ນຂາດຈາກການຂ້າສັດ, ເວັ້ນຂາດຈາກການລັກຊັບ, ເວັ້ນຂາດຈາກການປະພຶດຜິດໃນກາມ, ເວັ້ນຂາດຈາກການດື່ມ ເວົ້າຕົວະ ເວັ້ນຂາດຈາກການດື່ມກິນສຸລາເມໄລ ອັນເປັນທີ່ຕັ້ງແຫ່ງຄວາມປະໝາດ. ເວັ້ນຂາດ ຄືບໍ່ເຮັດ ບໍ່ລ່ວງອີກເລີຍ. ສິນຫ້າເດ້ ບໍ່ຂາດ ບໍ່ທະລຸ ບໍ່ດ່າງ ບໍ່ພ້ອຍນະ. ອານົນ ນີ້ແລຄືຫຼັກທຳທີ່ຊື່ວ່າແວ່ນທຳ ເປັນເຄື່ອງມືໃຫ້ອະລິຍະສາວົກມີໄວ້ເພື່ອປະສົງ ກໍເພິ່ງພະຍາກອນຕົນເອງໄດ້ດ້ວຍຕົນເອງວ່າ ເຮົາໝົດສິ້ນເຫດທີ່ໃຫ້ໄປເກີດໃນນະລົກ, ໝົດສິ້ນເຫດທີ່ໃຫ້ໄປເກີດໃນກຳເນີດສັດເດຍລະສານ, ໝົດສິ້ນເຫດທີ່ໃຫ້ໄປເກີດໃນແດນເຜດ, ໝົດສິ້ນເຫດທີ່ໃຫ້ໄປເກີດໃນອະບາຍທຸກຄະຕິ ແລະ ວິນິບາດແລ້ວ. ເຮົາເປັນພະໂສດາບັນ ບໍ່ມີທາງຕົກຕ່ຳ, ມີຄວາມແນ່ນອນທີ່ຈະສຳເລັດສຳໂພທິໃນວັນຂ້າງໜ້າ. ນີ້ ອັນນີ້ສະເພາະສູດນີ້ສາກ່ອນ ເພາະວ່າຍັງມີຕໍ່ອີກເດ້ ອັນເພິ່ນຊິເອົາມາຖາມນະ ພະອານົນນະ ບໍ່ແມ່ນ ບໍ່ໝົດເທົ່ານີ້ເດ້. ແຕ່ໃນທີ່ນີ້ບາດນີ້ ເຮົາມາສັງເກດເບິ່ງ ທຳທີ່ພະພຸດທະເຈົ້າເອົາມາເປັນແວ່ນທຳນີ້ ເອົາມາກວດສອບເບິ່ງຕົນເອງໄດ້ ວ່າຄົນອື່ນກໍດີ ຫຼືໂດຍສະເພາະຕົນເອງເຮົານັ້ນນະ ເຮົາເຂົ້າເຖິງຄຸນທຳຄວາມເປັນໂສດາບັນໄດ້ຫຼືບໍ່? ເພາະວ່າເຮົາ ຄືດັ່ງພໍ່ທ່ານເພິ່ນເວົ້ານະ ເຮົາຍັງເປັນປຸຖຸຊົນ ໄດ໋. ຄັນເປັນປຸຖຸຊົນນີ້ນະ ມັນບໍ່ພົ້ນໄປຈາກອະບາຍ. ເຮັດບຸນຫຼາຍປານໃດກໍຢ່າ ໄດ໋. ອ້າວ ຄັນເຮົາເຮັດບຸນຊິບໍ່ໄດ້ບຸນແດ່ບໍ່? ຊັ້ນເຮົາກໍຊິຖາມ ຫຼືຊິຖຽງໃນໃຈເລີຍເນາະ. ເຮັດບຸນເຮັດທານ ຮັກສາສິນ ຈະເລີນພາວະນາ ຟັງເທດຟັງທຳ ກໍຊິບໍ່ໄດ້ຂຶ້ນສະຫວັນແດ່ບໍ່? ຊິຕົກນະລົກຢ່າງດຽວບໍ່? ຊິວ່າຊີ້ນະ ການຊິນຶກຖຽງ ຫຼືຂັດແຍ່ງໃນໃຈຢູ່. ແນ່ນອນ ທຳບຸນກໍຍ່ອມໄດ້ບຸນ ບຸນກໍຍ່ອມໃຫ້ຜົນນະ ກໍຍ່ອມມີຄວາມສຸກໃນຊາດນີ້ຊາດໜ້າ ຫຼືໄປເກີດໃນສຸຄະຕິໂລກສະຫວັນ. ຫຼືຫາກຈະເລີນພາວະນາ ຈະເລີນເມດຕາ ຈະເລີນສະມະຖະ ວິປັດສະນາ ກໍຍ່ອມໄດ້ໄປເກີດໃນພົມມະໂລກ. ແຕ່ວ່າຖ້າຍັງບໍ່ໄດ້ດວງຕາເຫັນທຳ ຍັງບໍ່ໄດ້ເປັນພະໂສດາບັນ ເອີ້ນວ່າຍັງບໍ່ເຖິງກະແສແຫ່ງພະນິບພານ ກໍບໍ່ສາມາດປິດປະຕູອະບາຍທັງສີ່ໄດ້ ຄືຄວາມເປັນສັດນະລົກ ເປັນເປດ ອະສຸລະກາຍ ສັດເດຍລະສານ. ໝາຍຄວາມວ່າເມື່ອໝົດບຸນໃນສະຫວັນ ຫຼືພົມມະໂລກ ກໍຍັງຕົກອະບາຍໄດ້ຄືເກົ່າ. ເອີ້ນວ່າປິດປະຕູອະບາຍທັງສີ່ບໍ່ໄດ້ນະ ປຸຖຸຊົນນະ. ຢ່າວ່າແຕ່ຍາດແຕ່ໂຍມເລີຍ ແມ້ແຕ່ພະສົງສາມະເນນ ທີ່ເອີ້ນວ່າສົມມຸດຕິສົງ ຍັງບໍ່ແມ່ນຜູ້ບັນລຸໂສດາບັນ ເພິ່ນເອີ້ນວ່າສົມມຸດຕິສົງ ກໍຍັງບໍ່ພົ້ນຈາກອະບາຍ. ຕໍ່ເມື່ອໃດໄດ້ບັນລຸທຳເປັນໂສດາບັນ ໄດ້ດວງຕາເຫັນທຳນະ ລະສັງໂຍດສາມຂາດ ອັນນີ້ຈຶ່ງເອີ້ນວ່າອະລິຍະສົງ ພະອະລິຍະສົງ. ອັນນີ້ປິດປະຕູອະບາຍໄດ້. ຄວາມເປັນສັດເດຍລະສານ ເປັນເປດ ເປັນສັດນະລົກ ອະສຸລະກາຍ ອັນນີ້ປິດແລ້ວ. ເຫດຈະໃຫ້ໄປເກີດໃນພົບພູມເຫຼົ່ານີ້ ອະບາຍຍະພູມຄືດັ່ງກ່າວມານີ້ນັ້ນ ບໍ່ມີອີກແລ້ວນະ. ບັດນີ້ ພະພຸດທະເຈົ້າຕັດຢູ່ໃນພະສູດນີ້ນັ້ນ ອັນເປັນແວ່ນທຳກວດສອບນັ້ນ ອະລິຍະສາວົກນະ ຂໍ້ທີໜຶ່ງນະ ມີຄວາມເຫຼື້ອມໃສອັນບໍ່ຫວັ່ນໄຫວໃນພະພຸດທະເຈົ້າ ຈື່ງ່າຍໆຈັ່ງຊີ້ຊະ ແລ້ວກໍພັນລະນາພຸດທະຄຸນນະ ເຮົາສູດໃນອິຕິປິໂສນະ ເຫັນບໍ່? ນະ ໂດຍພິສະດານ ຟັງຄັກໆຢູ່ວ່າ ມີສັດທາ ຫຼືວ່າມີຄວາມເຫຼື້ອມໃສອັນບໍ່ຫວັ່ນໄຫວໃນພະພຸດທະເຈົ້າ. ສອງມາ ມີຄວາມເຫຼື້ອມໃສອັນບໍ່ຫວັ່ນໄຫວໃນພະທຳ. ສາມ ມີຄວາມເຫຼື້ອມໃສອັນບໍ່ຫວັ່ນໄຫວໃນພະສົງ. ບໍ່ຫວັ່ນໄຫວນະ. ສັດທາ ຄວາມເຫຼື້ອມໃສ ຄວາມເຊື່ອໝັ້ນໃນພະລັດຕະນະໄຕນີ້ໝັ້ນຄົງບໍ່ຫວັ່ນໄຫວ ຊະນິດບໍ່ມີສິ່ງໃດມາທຳໃຫ້ເພິ່ນເຄືອນຄາດ ຫຼືວ່າປ່ຽນແປງອອກຈາກພະລັດຕະນະໄຕໄດ້. ໃຫ້ເລີກຍຶດຖື ຫຼືແມ່ນແຕ່ໃຫ້ຕິຕຽນພະພຸດ ພະທຳ ພະສົງ ບໍ່ມີທາງ. ຈະເອົາເງິນເປັນຕື້ເທົ່າໃດມາຊື້ຈ້າງຈອບອອຍ ຫຼືຈະຂົ່ມຂູ່ ຖືກບັງຄັບ ຈະເອົາຊີວິດອິນຊີ ຫຼືເຖິງຂັ້ນຕາຍກໍຍອມ, ແຕ່ບໍ່ຍອມແມ່ນແຕ່ຕິຕຽນ ຫຼືຈະອອກຈາກພະລັດຕະນະໄຕໄປນັບຖືລັດທິອື່ນ ສາສະໜາອື່ນ. ບໍ່ ອັນນີ້ບໍ່ມີທາງຈະໄປເຮັດໃຫ້ເພິ່ນຫວັ່ນໄຫວ. ບໍ່ມີເທວະດາ ມານ ພົມໃດໆ ຈະເຮັດໃຫ້ເພິ່ນເຄືອນຄາດ ຫຼືອອກຈາກພະລັດຕະນະໄຕໄປໄດ້. ນີ້ ໂຕນີ້ ແລະ ນີ້ໜ້າຄິດເດ້ຍາດໂຍມ, ສິນຫ້າເທົ່ານັ້ນ. ສິນຫ້ານີ້ຮັກສາບໍລິສຸດ ສະໜິດບໍ່ຂາດ ບໍ່ທະລຸ ບໍ່ດ່າງ ບໍ່ພ້ອຍ ເວັ້ນຂາດເລີຍ ເວັ້ນຂາດເລີຍເດ້. ຈັ່ງຊັ້ນ ອັນນີ້ຄັນເຮົາມາຟັງເບິ່ງໃນສູດນີ້ນະ ຍາດໂຍມ ມັນກໍໜ້າຊິເຂົ້າໄປເຖິງປະຕິບັດໄດ້ ເພາະສິນຫ້າ ບໍ່ແມ່ນສິນແປດ ບໍ່ແມ່ນສິນອຸໂບສົດ. ພະໂສດາບັນ ເຊັ່ນ ສະໄໝພຸດທະການ ອະນາຖາບິນດິກາເສດຖີນີ້ ແລ້ວກໍມີບຸດມີພັນລະຍາ ນາງວິສາຂານີ້ ເພິ່ນກໍມີຜົວ ມີລູກ ລູກລາວເປັນ 20 ຄົນພຸ້ນນະ. ອັນເປັນພະເຈົ້າແຜ່ນດິນ ເຊັ່ນ ພະເຈົ້າພິມພິສານນີ້ ອັນນີ້ກໍບັນລຸໂສດາບັນ. ເພິ່ນກໍເປັນພະຍາ ເປັນຜູ້ປົກຄອງເມືອງສາວັດຖີ ເມືອງລາຊະຄຶເນາະ ລາຊະຄຶ ເມືອງລາຊະຄຶນະ. ເພິ່ນກໍເປັນພະເຈົ້າແຜ່ນດິນ. ຜູ້ທຸກຍາກ ຄົນຂີ້ທູດກຸດຖັງ ສຸປະພຸດທະກຸດທິນີ້ ໄດ້ຟັງທຳພະພຸດທະເຈົ້າຄັ້ງດຽວ ວ່າຊິໄປຂໍທານນຳເຂົາເຈົ້າສ່ຳດອກ ແລ້ວໄປນັ່ງຟັງທຳໃນທ້າຍພຸດທະບໍລິສັດ ຟັງທຳໄປ ໄດ້ບັນລຸທຳເປັນພະໂສດາບັນ. ນີ້ ຄົນທຸກຄົນຍາກ ແຕ່ມີບາບກຳຢ່າງທີ່ເຮັດໃຫ້ທຸກຍາກລຳບາກ ເກີດມາຊາດນັ້ນເປັນຂີ້ທູດ ເພາະຍັງອຶດຢາກຂໍທານກິນ ກໍຍັງໄດ້ບັນລຸໂສດາບັນກໍມີ. ແຕ່ວ່າບຸນກໍມີຫຼາຍນະ ບາລະມີກໍເຖິງພ້ອມ ຈົນໄດ້ບັນລຸໂສດາບັນ ກໍເປັນພໍ່ອອກ. ຈັ່ງຊັ້ນ ສະໄໝພຸດທະການນີ້ ຜູ້ໃດຟັງທຳພະສາສະດາ ໂດຍສະເພາະ ຕໍ່ສະເພາະພະພັກພະພຸດທະເຈົ້າ ຫຼືຟັງທຳພະສາວົກນີ້ ບັນລຸໂສດາບັນນີ້ຊິຫຼາຍທີ່ສຸດເລີຍ ທີ່ຍັງເປັນຍາດເປັນໂຍມເປັນຄາລະວາດຢູ່ນີ້ນະ. ນັ້ນ ນີ້ໃຫ້ເບິ່ງຄັກ. ຄັນເຖິງຄວາມເປັນໂສດາບັນແລ້ວ ເພິ່ນຈະມີສັດທາຕັ້ງໝັ້ນ ອັນບໍ່ຫວັ່ນໄຫວໃນພະພຸດ ພະທຳ ພະສົງ. ຫວ່າງກີ້ນີ້ເພິ່ນສູດຢູ່ໃນ ອັນນ່າ ໃນມະຫາສິນນີ້ ເພິ່ນສູດໄປນີ້ເປັນບາລີໝົດ. ອັນນີ້ເພິ່ນເວົ້າເລື່ອງການປະກອບເດຍລັດສານວິຊາ, ການຖືມຸງຄຸນພາຍນອກ, ມຸງຄຸນຕື່ນຂ່າວ, ເລີກຜານາທີ, ເຮັດເວດມົນກົນຄາຖາ, ເບິ່ງເລີກເບິ່ງຍາມນະ, ສືບຊະຕາລາສີນະ. ຢູ່ໃນນີ້ໝົດ ໃນມະຫາສິນເນີ້ຍ ສູດທີ່ເພິ່ນສູດກີ້ນີ້. ຄັນຜູ້ເຂົ້າເຖິງຄວາມເປັນໂສດາບັນ ຈະບໍ່ໄປຍຶດຕິດໃນສິ່ງເຫຼົ່ານີ້ ພິທີລີຕອງເຫຼົ່ານີ້ອີກຕໍ່ໄປ. ຊິບໍ່ຖືມຸງຄຸນພາຍນອກ, ມຸງຄຸນຕື່ນຂ່າວ, ເດຍລະສານວິຊາອີກ ໄດ໋. ເພາະວ່າຄັນຍັງໄປຖືຕົວນີ້ ມັນລະບໍ່ໄດ້ໃນສິ່ງນີ້ ເອີ້ນວ່າລະສີລະພັດຕະປະລາມາດຍັງບໍ່ໄດ້. ກໍຂໍໂຍງໄປໃສ່ຕໍ່ ເພາະວ່າມັນ ກະຊັ້ນມັນຊິບໍ່ຄົບ. ພະໂສດາບັນນີ້ເພິ່ນລະສັງໂຍດ ຫຼືຄືຜູກ ເຄື່ອງຜູກສັດໃຫ້ຕິດຂ້ອງຢູ່ໃນໂລກ ໃນວັດຕະສົງສານນີ້ ເພິ່ນລະໄດ້ສາມຢ່າງ. ໜຶ່ງ ສັກກາຍະທິດຖິ ຄວາມເຫັນວ່າຂັນຫ້າເປັນຕົວຕົນນະ. ຂັນຫ້າຄືຫຍັງແດ່? ຮູບ ເວທະນາ ສັນຍາ ສັງຂານ ວິນຍານ. ຄັນວ່າໂດຍຫຍໍ້ກໍເປັນ ມີແຕ່ກາຍກັບໃຈ ຫຼືວ່າຮູບກັບນາມ ກາຍກັບໃຈນະ. ສ່ວນທີ່ເປັນຮູບປະຂັນກໍເປັນກາຍ, ສ່ວນເວທະນາ ສັນຍາ ສັງຂານ ວິນຍານກໍເປັນສ່ວນໃຈ, ກໍຮຽກວ່າກາຍກັບໃຈ. ແຕ່ຄັນຂະຫຍາຍອອກກໍຄືວ່າອັນໃດ ຮູບ ເວທະນາ ສັນຍາ ສັງຂານ ວິນຍານ ໂດຍລະອຽດ. ເພິ່ນລະຄວາມຍຶດຖືວ່າເປັນຕົວຕົນຂອງຕົນໃນຂັນຫ້ານັ້ນໄດ້. ເຫັນຮູບ ເວທະນາ ສັນຍາ ສັງຂານ ວິນຍານ ໂດຍຄວາມບໍ່ແມ່ນຕົວຕົນຂອງຕົນນະ. ເຫັນແຈ້ງໃນສິ່ງນີ້ ບໍ່ມີຫຍັງສົງໄສອີກ ວ່າມັນບໍ່ແມ່ນຕົວເຮົາ ບໍ່ແມ່ນຂອງເຮົາ. ກາຍ ຫຼືວ່າຮູບປະຂັນນີ້ ສ່ວນທີ່ເປັນຮູບນີ້ ບໍ່ແມ່ນຕົວເຮົາ ບໍ່ແມ່ນຂອງເຮົາ. ເພິ່ນພິຈາລະນາຢ່າງນີ້ ຄັນແຍກອອກມາວ່າສ່ວນທີ່ເປັນກາຍກໍເອົາ ນັ້ນບໍ່ແມ່ນຂອງເຮົາ, ເຮົາບໍ່ເປັນອັນນັ້ນ, ອັນນັ້ນບໍ່ແມ່ນຕົວຕົນຂອງເຮົາ. ເວທະນາ ການສະເຫວີຍອາລົມສຸກທຸກເປັນກາງໆ, ອັນນັ້ນກໍບໍ່ແມ່ນຕົວເຮົາ ບໍ່ແມ່ນຂອງເຮົາ, ຫຼືວ່າອັນນັ້ນບໍ່ແມ່ນຂອງເຮົາ, ເຮົາບໍ່ເປັນອັນນັ້ນ, ອັນນັ້ນບໍ່ແມ່ນຕົວຕົນຂອງເຮົາ. ສັນຍາກໍຄືກັນ, ສັງຂານ ວິນຍານຄືກັນ, ນັ້ນບໍ່ແມ່ນຂອງເຮົາ, ເຮົາບໍ່ເປັນອັນນັ້ນ, ອັນນັ້ນບໍ່ແມ່ນຕົວຕົນຂອງເຮົາ. ຈະພິຈາລະນາໃນສ່ວນໃດ ແງ່ໃດ ມຸມໃດກໍຕາມ, ເຫັນແຈ້ງວ່າມັນບໍ່ແມ່ນຕົວເຮົາ ບໍ່ແມ່ນຂອງເຮົາ. ນີ້ສ່ວນທີ່ເປັນກາຍກັບໃຈ ຫຼືໃນຂັນຫ້າ. ບາດນີ້ຂັນຫ້າມັນກໍມີຂັນຫ້າພາຍໃນ ກໍຄືໂຕເຮົາເອງແຕ່ລະຄົນ, ຂັນຫ້າພາຍນອກກໍຄືຜູ້ອື່ນ. ຜູ້ອື່ນກໍຄົນອື່ນ, ຄັນໃນຄົນໃນຄອບຄົວກໍບຸດ ພັນລະຍາ ສາມີ ຜົວເມຍ ກໍຄືກັນເບິດ, ບໍ່ແມ່ນຂອງເຮົາ ບໍ່ແມ່ນຕົວເຮົາ. ແຕ່ຄວາມພໍໃຈ ຄວາມກຳໜັດ ຄວາມຍິນດີ ອັນນີ້ຍັງຕັດບໍ່ໄດ້, ຍັງມີຢູ່. ຄັນເປັນຄາລະວາດກໍຍັງມີຄູ່ຄອງ ມີຜົວ, ຍັງບໍລິໂພກກາມ, ຍັງຍິນດີໃນກາມະຄຸນ. ເພາະອັນນ່າ ຄຸນນະທຳລະດັບພະໂສດາບັນບໍ່ສາມາດລະລາຄະໄດ້, ຄວາມກຳໜັດໃນກາມໄດ້. ພຸ້ນ ລະດັບພະອະນາຄາມີພຸ້ນ ຈຶ່ງລະລາຄະໄດ້ ຫຼືວ່າກາມະສັນທະໄດ້ ໄດ້. ແຕ່ວ່າກໍຮູ້ແຈ້ງວ່າມັນບໍ່ແມ່ນຕົວຕົນຂອງຕົນ, ບໍ່ແມ່ນຕົວເຮົາຂອງເຮົາ. ນີ້ ລະສັກກາຍະທິດຖິນີ້ໄດ້. ສອງ ວິຈິກິດສາ ສັງໂຍດຂໍ້ທີສອງນີ້ ຄວາມລັງເລສົງໄສ. ສົງໄສຫຼັກໆກໍຄືສົງໄສໃນພະລັດຕະນະໄຕນີ້ແຫຼະ, ສົງໄສໃນພະພຸດ ພະທຳ ພະສົງ. ພະພຸດທະເຈົ້າມີຈິງບໍ່? ພະພຸດທະເຈົ້າອຸບັດຂຶ້ນມາ, ພະພຸດທະເຈົ້າຊົງຕັດສະຮູ້ຈິງບໍ່? ບັນລຸທຳ ຮູ້ແຈ້ງທຳ ມີແທ້ບໍ່? ໄດ້ແທ້ບໍ່? ພະທຳຄຳສອນທີ່ພະພຸດທະເຈົ້າຊົງຕັດເທດສະໜາສັ່ງສອນ ມີຈິງບໍ່? ປະຕິບັດໄດ້ແທ້ບໍ່? ຈະເຖິງຄວາມດັບທຸກໄດ້ແທ້ບໍ່? ປະຕິບັດແລ້ວຊິເຖິງມັກຜົນນິບພານໄດ້ແທ້ບໍ່? ນີ້ບໍ່ມີຫຍັງສົງໄສ. ບໍ່ສົງໄສໃນພະສົງ. ພະສົງຜູ້ປະຕິບັດດີ ປະຕິບັດຊອບຕາມພະທຳວິໄນຂອງພະສາສະດາ, ເປັນຜູ້ແຈ້ງທຳ, ເປັນຜູ້ປະກາດທຳ ຄຳສອນພະສາສະດາ. ເຮັດໄດ້ແທ້ບໍ່? ມີແທ້ບໍ່? ນະ ຜູ້ບັນລຸໂສດາ ສະກິທາຄາ ອະນາຄາ ອະລະຫັນ ຕັດສະຮູ້ເປັນອະນຸພຸດທະບຸກຄົນ ຕາມພະພຸດທະເຈົ້າ ມີແທ້ບໍ່ພະສົງເຫຼົ່ານັ້ນ? ບໍ່ສົງໄສເດ້. ແມ້ແຕ່ຂັ້ນໃນບາບບຸນນີ້ ເຂົາເຈົ້າເລື່ອງວ່າກ່າວເຖິງບາບເຖິງບຸນຢູ່ໃນທຳຫັ້ນແຫຼະ ໃນຫຼັກທຳ ວ່າບາບມີຈິງບໍ່ ບຸນມີຈິງບໍ່ ນະລົກສະຫວັນມີຈິງບໍ່ ເຫຼົ່ານີ້ເປັນຕົ້ນ ບໍ່ສົງໄສອີກແລ້ວ. ເພາະວ່າພະໂສດາບັນເປັນຜູ້ເຖິງພ້ອມດ້ວຍທິດຖິ ມີສຳມາທິດຖິ ສຳມາທິດຖິອັນບໍລິບູນແລ້ວ ຈຶ່ງບໍ່ມີຄວາມສົງໄສວ່າບາບມີອີ່ຫຼີບໍ່ນໍ ບຸນມີອີ່ຫຼີບໍ່ນໍ ນະ. ບຸນຄຸນພໍ່ແມ່ມີຈິງບໍ່? ການໃຫ້ທານມີຜົນບໍ່? ການບວງສວງມີຜົນຈິງບໍ່? ສັດທີ່ເກີດຜຸດຂຶ້ນເປັນໂອປະຕິກະສັດມີບໍ່? ບໍ່ສົງໄສ. ນັ້ນ ເປັນຫຍັງມັນຈຶ່ງຕັດຄວາມສົງໄສໄດ້? ເພາະເຊື່ອ ມີສັດທາ ຄວາມເຊື່ອໃນພະລັດຕະນະໄຕ ໂດຍສະເພາະເຊື່ອໃນ ເອີ້ນວ່າຕະຖາຄະຕະໂພທິສັດທາ ເຊື່ອໃນປັນຍາເຄື່ອງຕັດສະຮູ້ຂອງພະພຸດທະເຈົ້າ. ພະພຸດທະເຈົ້າຊົງສອນ ພະພຸດທະເຈົ້າຊົງຮູ້ຊົງເຫັນ ພະອົງມີທິບພະຈັກຂຸ ມີທິບພະໂສຕະ ເພິ່ນເຫັນ ເພິ່ນຮູ້ ເພິ່ນເຫັນນະ ພົບພູມຕ່າງໆ ເຫັນການຈຸຕິຂອງສັດທັງຫຼາຍ ເອີ້ນວ່າຈຸຕູປະປາຕະຍານ. ເພິ່ນເຫັນສັດອຸບັດ ສັດເກີດ ສັດຕາຍ ໃນພົບພູມໃດ ເປັນເພາະກຳອັນໃດອັນໃດ ເພິ່ນຮູ້ໝົດ. ເພິ່ນມີຫູທິບຕາທິບ ເຊື່ອຕາມພະພຸດທະເຈົ້າ ຈົບ ຕັດບັນຫາໄດ້ເລີຍ ບໍ່ຕ້ອງໄປສົງໄສອີ່ຫຍັງ ບໍ່ຕ້ອງໄປຫາພິສູດດ້ວຍຕົນເອງກໍໄດ້ ວ່າ ໂອ້ຍ ເຮົາບໍ່ມີຕາທິບ ເຮົາບໍ່ເຫັນນຳເພິ່ນ ບໍ່ເຊື່ອແລ້ວ ຕ້ອງໄປຝຶກໃຫ້ໄດ້ຕາທິບຊະກ່ອນ ຈັ່ງຊິເຊື່ອບໍ່? ບໍ່. ເພາະພະພຸດທະເຈົ້າຊົງຕັດ ຕັ້ງແຕ່ຕັດສະຮູ້ເຖິງປະລິນິບພານ ບໍ່ມີຜິດພາດແມ່ນແຕ່ຄຳດຽວ. ພະພຸດທະເຈົ້າບໍ່ຮ້ອນຊິໄປແຕ່ງເລື່ອງສະຫວັນມາຫຼໍ່ໃຫ້ຄົນທຳບຸນ, ບໍ່ແມ່ນແຕ່ງນິທານນະລົກມາຍົວະໃຫ້ຄົນ ຕົວະໃຫ້ຄົນຢ້ານ ແມ່ນບໍ່? ສິ່ງທີ່ພະອົງຊົງສອນ ແມ່ນພະອົງຊົງຮູ້ຊົງເຫັນເປັນຈິງທຸກຢ່າງ. ຈັ່ງຊັ້ນ ເຖິງເຮົາບໍ່ມີເຄື່ອງພິສູດ ບໍ່ມີຕາທິບຄືເພິ່ນ ເຮົາກໍເຊື່ອປັນຍາການຕັດສະຮູ້ຂອງພະພຸດທະເຈົ້າ ຈົບ. ຖ້າມີຄົນຖາມ ເຈົ້າເຫັນບໍ່ນະລົກ? ເຈົ້າເຫັນບໍ່ສະຫວັນ? ເຈົ້າເຫັນບໍ່ພົມມະໂລກ? ເຈົ້າເຫັນບໍ່ຜີເຜດ? ມັນໄປເກີດແນວໃດ? ຫຼືກຳບັນດານໃຫ້ເປັນໄປໄດ້ຢ່າງໃດ ຈຶ່ງໄປເປັນແນວນັ້ນ? ເຈົ້າເຫັນບໍ່? ບໍ່ເຫັນ. ເອົ້າ ບໍ່ເຫັນຄືເຈົ້າເຊື່ອ? ຂ້ອຍເຊື່ອພໍ່ຂ້ອຍສອນ, ເຊື່ອພະພຸດທະເຈົ້າ ບໍລົມສາສະດາຂອງຂ້ອຍ ພໍນະ. ເພິ່ນບໍ່ຮ້ອນຊິສ້າງເລື່ອງມາຕົວະຄົນຫຼິ້ນ ແມ່ນບໍ່? ນີ້ ແຕ່ຄັນປຸຖຸຊົນເຮົາມັນຍັງສົງໄສຢູ່ເອງ ແມ່ນບໍ່? ມີຢູ່ບໍ່ເນາະ ເພິ່ນວ່າ. ບາງເທື່ອເຮັດດີຍັງບໍ່ໄດ້ດີ ມັນມີຢູ່ບໍ່ບຸນນີ້ຮະ? ບາງຄົນໄປເຮັດຊົ່ວຢູ່ ບໍ່ຄືມີຄວາມສຸກຢູ່ ມັນມີຢູ່ບໍ່ບາບ ມັນບໍ່ໃຫ້ຜົນມັນ? ບໍ່ເຂົ້າໃຈເລື່ອງກົດຂອງກຳນະ. ຄົນເຮົາທຳບຸນທຳບາບສະຫຼັບຊັບຊ້ອນ, ບາງເທື່ອບຸນໃຫ້ກ່ອນ ບາບຍັງບໍ່ໃຫ້ຜົນກໍມີ, ບາງເທື່ອບຸນໃຫ້ຜົນກ່ອນ ບາບຍັງບໍ່ໃຫ້ຜົນກໍມີ. ເພາະວ່າຄົນເຮົາທຳດີທຳຊົ່ວສະປົນຄົນເລກັນຢູ່ ຫຼາຍພົບຫຼາຍຊາດ ບໍ່ແມ່ນແຕ່ຊາດດຽວນະ. ຄັນຊິເອົາເລື່ອງກຳມາພິຈາລະນາ ເລື່ອງການໃຫ້ຜົນຂອງກຳ ມັນໃຫ້ຜົນຈັ່ງໃດ ເອົາມາຄິດຊື່ໆ ໂດຍທີ່ບໍ່ມີຍານຢັ່ງຮູ້ເໝືອນພະພຸດທະເຈົ້າ ຫຼືເໝືອນຜູ້ເພິ່ນມີລິດທາງໃຈນະ ໄດ້ຊານ ໄດ້ອະພິນຍານະ ເຮົາຊິມານັ່ງຄິດ ມານັ່ງເດົາເອົາຊື່ໆ ມີໂອກາດເປັນບ້າໄດ້ນະ. ຈັ່ງຊັ້ນບໍ່ຕ້ອງໄປຄິດໃຫ້ຫຼາຍ ຄັນເຊື່ອຕາມພະພຸດທະເຈົ້າຈົບເລີຍ. ເອີ້ນວ່າສັດທານຸສາລີ ແລ່ນໄປຕາມສັດທາ ບໍ່ຕ້ອງເນັ້ນປັນຍາຫຼາຍ. ເຊື່ອຕາມພະພຸດທະເຈົ້າ ເຊື່ອຕາມເພິ່ນຜູ້ຮູ້ແລ້ວຈົບນະ. ບໍ່ຕ້ອງໄປໃຊ້ການພິຈາລະນາຫຼາຍ. ຄັນຜູ້ໃດພິຈາລະນາຕາມທຳ ໂຍນິໂສມະນະສິການໃຫ້ຫຼາຍຂຶ້ນ ຮູ້ແຈ້ງຕາມ ອັນນັ້ນເອີ້ນວ່າທຳມານຸສາລີ ກໍເປັນຄຸນທຳຂອງໂສດາບັນຄືກັນ ໃນໂສດາປັດຕິມັກ. ແຕ່ວ່າໃນສັດທານຸສາລີ ທຳມານຸສາລີ ກໍເວົ້າແຕ່ເລື່ອງຄວາມບໍ່ທ່ຽງ ນັບຕັ້ງແຕ່ອັນນາ ຮູບ ສຽງ ກິ່ນ ລົດ ໂຜດທັບພະ ທຳມາລົມ ຕາ ຫູ ດັງ ລີ້ນ ກາຍ ໃຈ ມີແຕ່ເວົ້າເລື່ອງຄວາມບໍ່ທ່ຽງ ມີອັນປ່ຽນແປງ ເປັນຢ່າງອື່ນເປັນທຳມະດາ ຈົນຮອດທາດຂັນ ອັນນາ ເຈຕະນາ ຜັດສະ ເວທະນາ ມີແຕ່ເວົ້າເລື່ອງຄວາມບໍ່ທ່ຽງທັງນັ້ນ 10 ໝວດພຸ້ນ ຢູ່ໃນຫັ້ນນະ. ແຕ່ເວົ້າຫຍໍ້ລົງກັນໃນຂັນຫ້າຫັ້ນລະ ອາຍະຕະນະ 12 ກໍອັນນັ້ນກໍເປັນຄຸນທຳພະໂສດາບັນຄືກັນ ແຕ່ກໍເຫັນແຈ້ງຕາມຄວາມເປັນຈິງວ່າ ຂັນຫ້ານັ້ນບໍ່ແມ່ນຕົວຕົນຂອງຕົນ. ຈົນວ່າຫຼວງພໍ່ພຸດທະທາດເພິ່ນຂຽນໜັງສື ເພິ່ນຊິເວົ້າ ມີໜັງສືເຫຼັ້ມໜຶ່ງໜາ ເຫຼັ້ມໃຫຍ່ເລີຍ ເວົ້າສະເພາະເລື່ອງລະຕົວກູຂອງກູ. ເພິ່ນເວົ້າພາສາບູຮານ ມາເວົ້າວ່າຕົວກູຂອງກູ. ຕ້ອງລະຕົວນີ້ໄດ້ກ່ອນ ອັນສັກກາຍະທິດຖິນັ້ນແຫຼະ ມັນເປັນດ່ານທຳອິດທີ່ພະໂສດາບັນ ຜູ້ເຂົ້າເຖິງຄວາມເປັນໂສດາບັນຈະຕ້ອງລະໄດ້. ຖ້າຍັງຍຶດຖືຂັນຫ້າ ຮູບ ນາມ ກາຍ ໃຈ ທັງຕົນເອງ ທັງຜູ້ອື່ນ ທັງພາຍໃນ ແລະ ພາຍນອກ ວ່າເປັນຕົວເຮົາຂອງເຮົາຢ່າງໜຽວແໜ້ນໝັ້ນຄົງ ອັນນັ້ນບໍ່ແມ່ນໂສດາບັນ ຍັງເປັນປຸຖຸຊົນຢູ່. ເຖິງລະຄວາມກຳໜັດພໍໃຈຍັງບໍ່ໄດ້ ແຕ່ວ່າກໍຮູ້ແຈ້ງວ່າມັນບໍ່ແມ່ນຕົວເຮົາ ມັນບໍ່ແມ່ນຂອງເຮົາ. ຊິເປັນຄົນກໍດີ ວັດຖຸສິ່ງຂອງກໍຕາມ ເໝືອນກັບເອົາມາວາງໄວ້ ນັ້ນບໍ່ແມ່ນຂອງເຮົາ ເຮົາບໍ່ແມ່ນອັນນັ້ນ ອັນນັ້ນບໍ່ແມ່ນຕົວຕົນຂອງເຮົາ. ຕ້ອງເຂົ້າໃຈຢ່າງນີ້ຕະຫຼອດເວລາ. ຄັນຍັງຫຼົງຂອງກູອີ່ຫຼີເນາະ ເອົາເປັນເອົາຕາຍແລ້ວ ບໍ່ແມ່ນ ເປັນປຸຖຸຊົນເຕັມຮ້ອຍນະ. ເຫັນບໍ່ ເພິ່ນຈັ່ງພາເຮົາສູດໃນສັງເວຄະປະລິກິດຕະນະຍາມມື້ເຊົ້າ ເຫັນບໍ່? ຮູປັງອະນິດຈັງ ຮູບບໍ່ທ່ຽງນະ. ເວທະນາອະນິດຈາ ເວທະນາບໍ່ທ່ຽງ ເຫັນບໍ່? ສັນຍາອະນິດຈາ ສັນຍາບໍ່ທ່ຽງ. ສັງຂານບໍ່ທ່ຽງ ວິນຍານບໍ່ທ່ຽງ. ຕໍ່ມາວ່າ ຮູປັງອະນັດຕາ ຮູບບໍ່ແມ່ນຕົວຕົນ ເວທະນາບໍ່ແມ່ນຕົວຕົນ ສັນຍາບໍ່ແມ່ນຕົວຕົນ ສັງຂານບໍ່ແມ່ນຕົວຕົນ ວິນຍານບໍ່ແມ່ນຕົວຕົນ. ພະຍາມຢ້ຳວ່າ ສັບເພທຳມາອະນັດຕາຕິ ສິ່ງທັງຫຼາຍທັງປວງບໍ່ແມ່ນຕົວຕົນ ດັ່ງນີ້ອີກ. ແລະ ເຮົາຊິເຫັນຢູ່ໃນເພິ່ນສູດໂຕນີ້ ໃນພະສູດຕ່າງໆ ພະວິໄນ ພະອະພິທຳ ຊິເວົ້າເລື່ອງອະນິດຈັງ ທຸກຂັງ ອະນັດຕານີ້ຫຼາຍຂະໜາດໃດ໋. ໃຫ້ເຫັນທາດຂັນ ຮູບນາມບໍ່ແມ່ນຕົວຕົນຂອງຕົນ ອາຍະຕະນະພາຍໃນພາຍນອກ ຂັນຫ້າ ເພາະມັນຕ້ອງໄດ້ລະກ່ອນ ຖອນຕົວນີ້ອອກກ່ອນໃຫ້ໄດ້ ສັກກາຍະທິດຖິ ເຫັນໄດ໋. ເນື່ອງວ່າເຮົາມາຮອດຂັ້ນທີສອງແລ້ວ ບໍ່ມີຄວາມສົງໄສໃນຄຳສອນພະສາສະດາ ພະພຸດທະເຈົ້າໃຫ້. ຈັ່ງຊັ້ນ ຄວາມເຊື່ອມີສອງຢ່າງ ຄືວ່າ ໜຶ່ງ ເຊື່ອການຕັດສະຮູ້ຂອງພະພຸດທະເຈົ້າ ປັນຍາ ສອງ ມາໃນເຊື່ອກຳ ແລະ ຜົນຂອງກຳ. ອັນນີ້ເວົ້າໂດຍຫຍໍ້ເດ້ເນາະ. ຄັນຢູ່ໃນອັດຖະກະຖາເພິ່ນກໍເວົ້າວ່າ ເຊື່ອກຳ ເຊື່ອຜົນຂອງກຳ ເຊື່ອວ່າກຳເປັນຂອງຕົນ ມີສາມຢ່າງ ຂະຫຍາຍອອກໄປ. ແຕ່ກໍເວົ້າໂດຍຫຍໍ້ກໍມີສອງ ຄືເຊື່ອປັນຍາ ຄືການຕັດສະຮູ້ຂອງພະພຸດທະເຈົ້າ ແລະ ເຊື່ອກຳ ແລະ ຜົນຂອງກຳ. ຈົບເທົ່ານີ້. ນັ້ນ ນີ້ເຮົາກໍບໍ່ສົງໄສອີກຕໍ່ໄປ. ການຊິລະຄວາມສົງໄສໄດ້ ຕ້ອງພິຈາລະນາໂດຍລະອຽດໃນທຳນັ້ນໆ. ເຮົາສຶກສາທຳອັນໃດກໍຢ່າ, ເຮົາອ່ານ, ເຮົາທ່ອງຈຳໄດ້, ໃຫ້ພິຈາລະນາໂດຍລະອຽດ ຈັ່ງຊິລະຄວາມສົງໄສໄດ້. ເມື່ອມັນເຂົ້າໃຈແຈ່ມແຈ້ງ, ແຈ້ງອອກ, ແຈ້ງອອກ, ໝົດສົງໄສ. ສຶກສາທຳມະພະພຸດທະເຈົ້າໜ້າອັດສະຈັນ. ເມື່ອເຂົ້າໃຈແລ້ວ ຍິ່ງສຶກສາ ຍິ່ງຮູ້ ຍິ່ງເຂົ້າໃຈ ຍິ່ງມ່ວນ, ບໍ່ມີເປີດມີເບື່ອນະ. ຈົນອັນອື່ນບໍ່ຢາກອ່ານພຸ້ນແຫຼະ, ຕຳລາພາຍນອກອັນອື່ນບໍ່ຢາກອ່ານແຫຼະ, ໂດຍສະເພາະອັນຄຳແຕ່ງໃໝ່ຂຽນຂຶ້ນທີຫຼັງນີ້ບໍ່ຢາກອ່ານເລີຍແຫຼະນະ. ແມ່ນຈັ່ງຊັ້ນ ເຮົານີ້ໄດ້ຫຼັກປະລິຍັດນີ້ໄດ້ແລ້ວ, ໄດ້ຢູ່ບ່ອນໃດ? ອັນພາກັນເລົ່າກັນສູດນີ້ແຫຼະ ໄດ້ແລ້ວ. ແຕ່ຄວາມເຂົ້າໃຈເລິກເຊິ່ງໃນທຳທີ່ຕົວເອງທ່ອງຈຳນະ ຈົນໝົດຄວາມສົງໄສໃນທຳນັ້ນ, ອັນນີ້ເປັນອີກເລື່ອງໜຶ່ງ. ແມ່ນບໍ່? ເລົ່າມ່ວນຢູ່ໃດ໋ ຮູປັງອະນິດຈັງ ຫຼິ້ນສຽງພ້ອມ ແຕ່ວ່າເຂົ້າໃຈຄັກປານໃດແຫຼະບາດນີ້ ອັນມັນບໍ່ທ່ຽງນັ້ນນະ ແມ່ນບໍ່? ຫັ້ນ ນັ້ນແຫຼະ ແລ້ວຄັນວ່າບໍ່ແມ່ນຕົວຕົນ ມັນລະຢູ່ໄດ້ຢູ່ບໍ່? ເຂົ້າໃຈຄັກສ່ຳໃດຫັ້ນນະ. ຄັນອັນໃດກໍຍັງເຫັນ ອັນໃດກໍຂອງກູ ຂອງກູ ຈອກແຕ່ໜຶ່ງກໍດ່າລູກຂັບເບິດບ້ານ. ອັດຕາມັນໜັກໂພດແລ້ວແມ່ນບໍ່? ອັດຕະນິຍາ ຈອກກູແຕກວ່າຊັ້ນ ລາຄາມາແຕ່ເມືອງນອກພຸ້ນເດີ ດ່າລູກດ່າເຕົ້າຂັບເຮືອນ. ແນ່ ສະແດງມັນຍຶດຖືເອົາເປັນແທ້ເອົາວ່າແມ່ນບໍ່? ຈົນຜິດ ຈົນດ່າ ຈົນຮ້າຍກັນຍ້ອນ ແມ່ນບໍ່? ແນ່ ລູກຕາຍເສຍ ຜົວເມຍຕາຍຈາກ ໂອ້ຍ ຮ້ອງໄຫ້ພາຍນ້ຳຕາ ເສຍອົກເສຍໃຈ ເປັນທຸກເປັນຮ້ອນ ກິນບໍ່ແຊບ ນອນບໍ່ຫຼັບ. ສະແດງມັນໄປຫຼົງເອົາເປັນຂອງກູອີ່ຫຼີນະ ຜົວກູ ຜົວເຮົາ ລູກເຮົາ ເມຍເຮົາ ຄັກໆ ຈົນຊິເປັນໂລກປະສາດຍ້ອນ ແມ່ນບໍ່? ເພາະມັນໄປຍຶດວ່າເປັນຂອງກູ ຜົວເຮົາ ລູກເຮົາ ເມຍເຮົາ ນະ. ກໍນັ້ນເປັນບົດພິສູດໄດ້ນະ. ອ້າວ ອັນນັ້ນເດີ ຂໍ້ທີສາມ ວ່າສີລະພັດຕະປະລາມາດ ຄວາມຖືສິນພົດ ຖືບາງປະການ ຫຼືວ່າຖືງົມງາຍ ເອົາງ່າຍໆຊະ ຖືສັກສິດ ສືບໆກັນມາ. ໂຕນີ້ແຫຼະ ມັນຊິຕຳໃຫ້ອອກຫຼາຍ ທີ່ອາດຕະມາເວົ້າເລື້ອຍນີ້ນະ. ອັນເພິ່ນເວົ້າໃນນີ້ແຫຼະ ໃນມະຫາສິນນີ້ແຫຼະນີ້ ທີ່ສູດເບິ່ງນີ້ນະ ເດຍລະສານວິຊານີ້ລະ ຫຼາຍ. ຍິ່ງຄູ່ມື້ນີ້ແຮ່ງຊິເຫັນຫຼາຍຫຼາກໄປເລື້ອຍ. ພິທີລີຕອງໃໝ່ໆຂຶ້ນມານະ ລະວັງດີໆ ບໍ່ອອກ ບໍ່ອອກອັນນີ້ນະເດີ. ເຮັດຄາຖາຜ້າຍັນ ເຮັດພິທີລີຕອງໃນນັ້ນ ແກ້ແຕ່ງແກ້ເສຍເຄາະ ສືບຊະຕາລາສີ ເບິ່ງເລີກເບິ່ງຍາມ ທຳນາຍຝັນ ດູເລີກດູລັກສະນະ ຕົວເພິ່ງຕົວສະຫວາຍ ສະເຫວີຍຊະຕາຂ້າທາດສູນໄມ້ຫັກຫຼັກຄົນ. ນີ້ໆໆ ດຽວນີ້ຫຼາຍແທ້ໆ. ອາດຕະມາກໍເປັນຫ່ວງໃດ໋ ບາງເທື່ອເຮົານີ້ມີຖານະທາງໂພຄະຫຼາຍ ມີທັງຕຳແໜ່ງໜ້າທີ່ສູງດ້ວຍ ແຕ່ວ່າໄປເຮັດນຳສິ່ງເຫຼົ່ານີ້. ເພາະຫຍັງຈະໄປຕິດໃນຄວາມງົມງາຍເຫຼົ່ານັ້ນ? ເພາະບໍ່ໄດ້ສຶກສາທຳມະ ຈຶ່ງໄປເຮັດໃນພິທີລີຕອງເຫຼົ່ານີ້ຫຼາຍ ແມ່ນບໍ່? ໄປກໍມີແຕ່ໄປຫາແບບນັ້ນແຫຼະວ່າຊະ ສະແຫວງຫາແບບນັ້ນ ຫາເຄື່ອງລ້າງຂອງຂັງ ຫາເຄື່ອງຮັກສາມະຫານິຍົມ ປ້ອງກັນໄພ. ບໍ່ໄດ້ໄປຫາປະຕິບັດທຳກຳມະຖານດອກ ໄປຫາອາຈານເກຈິສາຍດັງ ທັງພໍ່ອອກ ທັງຍາຄູ ງ່ຽງຫູຫາແຕ່ແນວນັ້ນ. ດຽວນີ້ມັນເກີດຂຶ້ນປານດອກເຫັດນະ ລາງເທື່ອເປັນເລື່ອງດັງໆມາ ເອົາ ຖືກຈັບແລ້ວ ຍັງວ່າຖືກຈັບ ຄືເກັ່ງມັນກໍຖືກຈັບ ເຫັນບໍ່? ອັນພວກໄປເຮັດນຳກໍເສຍເງິນບັກຫຼາຍໆເລີຍ ນະ ແບບນັ້ນ. ໂອ້ຍ ອາດຕະມາໄປເຫັນ ໂດຍສະເພາະເນາະ ໂລກໂຊຊຽວມັນຈະເລີນເນາະ ມັນທັນສະໄໝ. ເຮົາໄດ້ຍິນບ້ານເພິ່ນເມືອງທ່ານກໍມີ ບ້ານເຮົາກໍຍັງບໍ່ ເພິ່ນກໍຍັງບໍ່ໄດ້ເປີດກວ້າງປານໃດ. ແຕ່ວ່າບ້ານເຂົາເຈົ້າເຮົາຊິເຫັນເລື້ອຍໆນະ ໄປເຊື່ອ ໄປກິນຮອດນ້ຳມູກນ້ຳລາຍ ໂອ້ຍ ສາລະພັດນະ ເອົາຮອດອຸດຈາລະປັດສະວະພຸ້ນກໍມີນະ ກິນເລີຍກໍມີ. ປາດໂທ້ ພະພຸດທະເຈົ້າສອນບໍ່ໄດ້ນະ? ຫຶ? ເພິ່ນສອນບໍ່ວ່າ ໃຫ້ມາເອົາອຸດຈາລະອາດຕະມາໄປກິນເດີ ຄັນຢາກລວຍ? ອຸປາສົກ ອຸປາສິກາ ພິກຂຸທັງຫຼາຍ ຢາກໄດ້ບັນລຸທຳ ຢາກໄດ້ຈະເລີນກ້າວໜ້າຮຸ່ງເຮືອງ ເອົາປັດສະວະອາດຕະມາໄປດື່ມເດີ. ມີບໍ່ໃນສູດໃນທຳ? ໄປຫາເບິ່ງ. ຄັນວ່າຫາກມັນວິເສດວິໂສອີ່ຫຼີນີ້ ພະພຸດທະເຈົ້າເພິ່ນກໍແຮ່ງເຮັດແລ້ວ ເພິ່ນຕິຕຽນຊ້ຳໃດ໋. ພິກຂຸໄປເຮັດ ເພິ່ນຍັງວ່າປະກອບເດຍລະສານວິຊາ ຫາລ້ຽງຊີບໃນທາງທີ່ຜິດ ເພິ່ນວ່າ. ຢູ່ໃນສູດທີ່ສູດກີ້ນີ້ ໄປອ່ານມັນຂົນຄີງລຸກໄປນຳນະ ໄປອ່ານໃນຫັ້ນນະ. ໂອ້ຍ ຕາຍຄັກບາດນີ້ ໄປເຮັດອັນນີ້ນະ ເຫັນບໍ່? ຈັ່ງຊັ້ນເຫັນເພິ່ນບໍ່ເຮັດກໍຢ່າໄປວ່າເພິ່ນເດີ. ໂອ້ຍ ມາຫາຍາທ່ານອົງນີ້ ຍາຄູຜູ້ນີ້ ມາໃຫ້ສະເດາະເຄາະໃຫ້ກໍບໍ່ໄດ້ ບໍ່ເຮັດຜີສັງ ບໍ່ມາສັນເຂົ້າແມ່ອອກ ແລ້ວນອນເສີຍຢູ່ ວ່າຊິໄປເວົ້າ ໂອ້ ບາບກິນຫົວຕື່ມເດ້. ຂໍຝ້າຍຜູກແຂນເສັ້ນໜຶ່ງກໍບໍ່ເຮັດໃຫ້ເນາະ ຄືມາພິລຶກແທ້ຍາຄູ ຢາກໃຫ້ເພິ່ນເຮັດນັ້ນເພິ່ນນີ້ໃຫ້ນະ. ພະກໍບໍ່ມີແລ້ວບໍ່ ຫຼຽນກໍບໍ່ແຈກແລ້ວບໍ່ ຂ້ານ້ອຍ ເພິ່ນບໍ່ເຮັດໃຫ້ ກໍເພື່ອຢາກດຶງອອກຈາກຈຸດໂຕນີ້ແຫຼະ ສິລະພັດຕະປະລາມາດ. ອັນນີ້ກໍຍັງພໍມີແດ່ຢູ່ນະ ພໍໄຄແດ່. ຍິ່ງໄປຫາຖືຜີສາງທີ່ວ່າລຶກພາໜ້າທີ່ນັ້ນ ແຮ່ງນອກອອກໄປ. ດຽວນີ້ມັນຫຼາຍເດ້ ດຽວນີ້ເຫັນບໍ່? ແມ່ນຫຍັງ ພະຍານາກກໍມີ ຍັກກໍມີດຽວນີ້ ເວດສຸວັນ ເອົາມາ ຍັກວັດມີໄຊຕັ້ງໄວ້ໃນພະປະຕູເຂົ້າ ຄືບໍ່ໄດ້ໄຫວ້ຈັກເທື່ອແຕ່ກີ້. ດຽວນີ້ພະອ້າວ ປັ້ນກັນຂຶ້ນມາໄຫວ້ ອຸກະທຶກຄຶກໂຄມນະ ນະ. ຜູ້ໃດບໍ່ເວົ້າກໍຢ່າ ຍາທ່ານສົມບູນຊິເວົ້າຢູ່ນີ້ລະ ເວົ້າຈົນຮອດມື້ມໍລະນະພຸ້ນ. ນີ້ຄືຄວາມຈິງເດ້ ເດີ. ຊັ້ນແຫຼະ ມັນ ຢ່າລືມວ່າສິ່ງເຫຼົ່ານີ້ ຖ້າເຮົາຍັງໄປຫຼົງຍຶດຖືໃນສິ່ງເຫຼົ່ານີ້ແຫຼະ ມັນປິດກັ້ນປັນຍາ ປິດກັ້ນປັນຍາແທ້ໆເດ້. ເພາະຫຍັງ? ເພາະບໍ່ໄດ້ສົນໃຈໃນການສຶກສາທຳມະ. ມາບ່ອນນີ້ໄດ້ອັນນີ້ ໄປສຳນັກນັ້ນໄດ້ອັນນັ້ນ ຂອງມຸງຄຸນເມືອ. ຢາກໄດ້ມະຫານິຍົມໄປຫາອາຈານນັ້ນ, ຢາກເບິດສະເດາະເຄາະໄປຫາອາຈານນັ້ນ. ໂອ້ຍ ສະບາຍໃຈ ເບິດເຄາະແລ້ວເມືອ. ບໍ່ໄດ້ອ່ານທຳມະ ຫຼັກແນວນັ້ນ ໃນຫຼັກການປະຕິບັດດຳເນີນຊີວິດ. ຊິປະຕິບັດແນວໃດ? ຢາກມີຊັບປະຕິບັດແນວໃດ? ຫຼັກການສະແຫວງຫາໂພຄະຊັບ, ຫຼັກການຈ່າຍຊັບໃຊ້ສອຍ, ໜ້າທີ່ຜົວ, ໜ້າທີ່ເມຍ, ໜ້າທີ່ລູກ ໃນທິດຫົກ ພະພຸດທະເຈົ້າສອນໄວ້, ບໍ່ໄດ້ສົນໃຈເອົາຫຼັກທຳໄປປະຕິບັດ, ຍັງເອົາແຕ່ຄາຖາຊ່ວຍ. ຄັນມີບັນຫາໃນຄອບຄົວ ຜົວເມຍຜິດກັນ ເຮັດແນວໃດຜົວຊິຄືນມາ? ໄປຫາໝໍ ເຮັດສະເໜ່ຢາແຝດ ໃຫ້ດຶງຜົວມາໃຫ້ ໃຫ້ສູດຜົວຄືນ. ແຕ່ບໍ່ໄດ້ແກ້ວ່າທຳມະຕົວເອງຜິດອັນໃດ, ຂໍ້ປະຕິບັດຂອງຕົວເອງໃນຄວາມເປັນສາມີທີ່ດີ, ເປັນຜົວທີ່ດີ, ປະຕິບັດຕໍ່ກັນຢ່າງໃດ ພະພຸດທະເຈົ້າຊົງສອນ, ບໍ່ໄດ້ສົນໃຈຕົວນັ້ນ. ສົນໃຈແຕ່ວ່າຊິເຮັດຈັ່ງໃດ. ບາງຄົນໄປສະເດາະເຄາະ ຄືເຮົາໄດ້ຍິນບ້ານເຂົາເຈົ້າເນາະ ໄປເສຍເຄາະເສຍຕົວພ້ອມ. ອາຈານຍັງຢູ່ບ້ານເພິ່ນ ໄດ້ຍິນຂ່າວເຂົາຈັບນະ. ກະຈົນໃນນັ້ນກະເຮັດ ຄວາມເຊື່ອນັ້ນ ຂອງງົມງາຍ ວ່າງ່າຍຊະ ເຮັດຫຍັງກະເຮັດໄປໝົດ. ໜ້າສົງສານ ບໍ່ແມ່ນໄປຊ້ຳເຕີມ ກໍໄດ້ເປັນຕາອີ່ຕົນ ເພາະຫຍັງ? ບໍ່ມີປັນຍາ. ນັ້ນແຫຼະ ບໍ່ແມ່ນໄປສຶກສາເອົາທຳມະມາແກ້ ປະຕິບັດທຳແນວໃດຊິຂັດເກົາຈິດໃຈຕົວເອງ ບໍ່ໃຫ້ຍຶດໝັ້ນຖືໝັ້ນ ແກ້ໄຂຈຸດອ່ອນຂອງຕົວເອງແນວໃດ ຄວາມປະພຶດອັນໃດທີ່ຍັງບໍ່ຖືກຕ້ອງ ບໍ່ດີງາມ. ອາດຕະມາຢູ່ວັດອົບມາຢູ່ສະຫວັນນະ ເຂົາເຈົ້າມາຫາຫຼາຍເທື່ອຢູ່ ຜູ້ໜຶ່ງວ່າໄປເບິ່ງໝໍມາແຕ່ໃຕ້ ວ່າເຄາະຫຼວງເຂົ້າວ່າຊັ້ນ ໃຫ້ໄປສະເດາະເຄາະນຳ ໄດ້ຈັ່ງຮູ້ຈັກ ຫຼືມີຜູ້ໄປບອກລາວບໍ່ວ່າຢູ່ວັດອົບມາວ່າຊັ້ນ ພະອໍລະຫັນວ່າຊັ້ນ. ໂອ້ໂຫ ອາດຕະມາວ່າ ອາດຕະມາຍັງຫັນຊ້າຍຫັນຂວາຢູ່ເດ້ນະ ແລະ ພະອໍລະຫັນເພິ່ນບໍ່ເຮັດແນວນັ້ນ ວ່າເຄາະໃຫຍ່ເຄາະຫຼວງເຂົ້າວ່າຊັ້ນ. ໄປຫາກໍດີ ອາດຕະມາກໍເທດເອົາຊະ ເລີຍກັບໄປບໍ່ໄດ້ເສຍຫຍັງດອກ ບໍ່ໄດ້ເສຍບາງຈັກກີບ ບໍ່ໄດ້ເສຍເຄາະ ອາດຕະມາເສຍໃຫ້ເລີຍ. ຄວາມໝາຍກໍວ່າເທດນັ້ນແຫຼະ ລາວເຂົ້າອົກເຂົ້າໃຈແຫຼະ. ອັນຜູ້ເປັນໝໍທ້ວງໄດ້ຈັ່ງຮູ້ວ່າເພິ່ນເປັນອໍລະຫັນ ແຕ່ອາດຕະມາເອງກໍຍັງບໍ່ໄດ້ເປັນອໍລະຫັນ. ອັນຜູ້ໝໍໄດ້ຈັ່ງຮູ້ວ່າເປັນອໍລະຫັນ ອາດຕະມາຍັງມີກິເລດຢູ່. ໂສດາບັນກໍທັງຍາກນະ ຕອນນັ້ນນະ ເພິ່ນມາຫາ ໂອ້ຍ ວ່ານະ ເລີຍເທດໃຫ້ລາວຟັງໄປ ຫຼາຍເລື່ອງຫຼາຍແນວ ແປກໆມາເດ້. ກໍເວົ້າກໍບອກກັນເຕືອນກັນໄປ. ມີພໍ່ອອກອັນໜຶ່ງຊິເວົ້າໃຫ້ຟັງ ອັນໄປເຮັດຕົ້ນກາລະພຶກ ແມ່ອອກເຄີຍເຫັນບໍ່? ວ່າໝໍທ້ວງ ລະເອົາຕອກນະ ຕອກແປໆນີ້ນະ ໄປຜູກຂົດ ຂົດແລ້ວເອົາດິນຊາຍອັດໃສ່. ອາດຕະມາພໍແຕ່ເກີດເຫັນເທື່ອດຽວນະ ແລ້ວມີເອົາກອງດິນຊາຍມາຖວາຍພ້ອມ ແລ້ວເອົາອັດດິນຊາຍໃຫ້ດິນຊຸ່ມໆໃສ່ຕອກ ແລ້ວມັດເປັນຂອດຢອດລົງ. ແມ່ນອີ່ຫຍັງອັນນີ້? ເຂົາເຈົ້າເຮັດແລ້ວ ເອົາມາເຄນ ເອົາເງິນຫ້ອຍໃສ່ນຳ. ແມ່ນອີ່ຫຍັງອັນນີ້ຊັ້ນນະ? ຕົ້ນນ້ຳຕາ. ອັນນັ້ນເຮັດຄືຢອດນ້ຳຕາ ໝາຍຄວາມວ່າເອົາຕອກມາທົບແລ້ວ ເອົາດິນຊາຍອັດໃສ່ບ່ອນຮອຍທົບນະ ປູກສ່ວນໜຶ່ງ. ໝໍເວົ້າວ່າເຄີຍເຮັດກັບພໍ່ກັບແມ່ໃຫ້ເສຍອົກເສຍໃຈ ຮ້ອງໄຫ້ພາຍນ້ຳຕາ ບາບອັນນັ້ນຈຶ່ງມາຕາມທັນ ໃຫ້ເຮັດຕົ້ນນ້ຳຕາ ອຸທິດໃຫ້ພໍ່ໃຫ້ແມ່ແຕ່ຊາດກ່ອນ. ປາດໂທ້ ບັດຖາມເພິ່ນຕຳແໜ່ງຫົວໜ້າທະນາຄານ. ອາດຕະມາ ໂອ້ຍ ຈັກເປັນຫຍັງນະ. ນີ້ຍົກຕົວຢ່າງ ຄັນກອງດິນຊາຍເປັນຕາຊິຕອບໄດ້ຢູ່ ເອົາໄປເຮັດກຸຕິວິຫານ. ອັນນີ້ມາຢອດນ້ຳຕາໃສ່ບ່ວງຫັ້ນນະ ນະ. ຈັກ ໂອ້ ຄິດໄດ້ຄິດດີເດ້ ອັນມົງຄຸນນັກຄິດນີ້ເນາະ. ເຂົາເຈົ້າຫາວິທີເຮັດ ໃຫ້ຄົນໄປເຮັດນັ້ນນະ ແປກໆ ແນວນີ້ກໍມີນະ. ແຕ່ໃນທ່ານ ຄັນຜູ້ໃດຟັງບົດເທດ ທ່ານຊິເຫັນດອກວ່າ ອັນເລື່ອງຜີແມ່ໝ້າຍ ເຄີຍໄປບ່ອນບ້ານໜຶ່ງນະ ເຂົາເຮັດຫຸ່ນ ເພິ່ນໃຫ້ໄປສົມໂພດພະ ຂີ່ລົດ ລົດມັນຄາຂີ້ຕົມກາງໂຄກ ເພື່ອຊິຂຶ້ນໄດ້ ຮອດ 4-5 ໂມງແລງໄປຮອດບ້ານ ພໍດີມືດຊຸມ ຕາລົດ ເຍືອງໄປເຫັນຢືນເທີເລີຢູ່ ເຮັດຫຸ່ນ. ຕອນນັ້ນຜີແມ່ໝ້າຍກຳລັງອາລະວາດເດ້ ແມ່ອອກ ຂ່າວວ່າຜີແມ່ໝ້າຍນອນ ຄົນນອນໄຫຼຕາຍນະ. ອາດຕະມາເຫັນ ໂອ້ຍ ແມ່ນອີ່ຫຍັງວ່າຊັ້ນ ໜ້າຮົ້ວພຸ້ນໃດ໋ ແຄມຮົ້ວເຂົາ ເປັນຫຸ່ນ ໃສ່ເສື້ອນຸ່ງສົ້ງຄັກແນ່ ແຕ່ວ່າຂອງເພິ່ນບໍ່ເອົາເຂົ້າໃນ ຍາວຄາສອກພຸ້ນ ແຕ້ມປາຍແດງໆ ແມ່ນອີ່ຫຍັງ? ກາຍໄປເຫັນ ຜ່ານບ້ານໄປເຫັນສາມສີ່ໂຕ ເຫັນຈົນຕື່ນ ອາດຕະມາຕາເລີດເຍືອງໃສ່ ໂຢ ແມ່ນຫຍັງນະ. ຄືກັນເບິດ ບໍ່ເອົາເຄື່ອງ ເອົາຂອງເຂົ້າໃນສົ້ງນະ. ຈັກນຸ່ງໃຫ້ພີ່ສາວ ນຸ່ງສົ້ງຂ້າງໃນໄດ໋ ເຮົາບໍ່ເອົາເຂົ້າ ເອົາໄວ້ທາງນອກ. ເສື້ອກໍໃສ່ ໝວກກໍໃສ່ ແຕ້ມຫູແຕ້ມຕາ ເອົາເຟືອງເຮັດນະ. ບັດແລ້ວອາດຕະມາກໍເລີຍໄປຖາມພວກ ອັນພໍ່ອອກແມ່ອອກໄທບ້ານແຫຼະ ຕອນມາ ຕອນເທດຈັ່ງຊີ້ລະ ເທດແລ້ວກໍຖາມວ່າ ເຮັດອີ່ຫຍັງນະ ຊັ້ນນະ. ຫຸ່ນນັ້ນນະເຮັດໄປສັງ ເຮັດກັນຜີແມ່ໝ້າຍ. ອາດຕະມາກໍເລີຍຖາມວ່າ ຜີແມ່ໝ້າຍມັນກໍຢ້ານບໍ່? ຈັກແລ້ວ ເພິ່ນວ່າ ມັນກັນຜີແມ່ໝ້າຍໄດ້ ເຮັດເພື່ອອີ່ຫຍັງລະ? ຖາມ ກໍບໍ່ຈັກຄຳຕອບ. ອາດຕະມາກໍເລີຍວ່າ ຜີແມ່ໝ້າຍມັນກໍຊິບໍ່ຮູ້ບໍ ຂອງແທ້ຂອງປອມ. ຟັງຄັກໆໄດ໋ ຜີແມ່ໝ້າຍເດ້ ມັນເຄີຍມີຜົວເດ້ນະ. ຄັນຄົນລາວເຮົາແມ່ໝ້າຍນະ ຜົວຕາຍເນາະ. ຄັນຜົວປະຜົວນັ້ນແມ່ນຫຍັງ? ແມ່ຮ້າງ. ອັນນີ້ມັນເຄີຍມີຜົວແຫຼະ ມັນຊິບໍ່ຮູ້ບໍວ່າໄມ້. ຄັນຜີແມ່ໝ້າຍມັກໄມ້ກໍໂງ່ອີກ ອາດຕະມາ. ຄັນຜີແມ່ໝ້າຍຢ້ານໄມ້ກໍໂງ່ອີກ ຢ້ານຮອດໄມ້ ຢ້ານຮອດຫຸ່ນເຟືອງນະ. ພາກັນຫົວເຂົາເຈົ້ານະ. ບາງຄົນນອນສິ້ນເມຍ ນຸ່ງສິ້ນເມຍນອນວ່າຊັ້ນ ຫຼອກຜີແມ່ໝ້າຍ. ມັນກໍຫຼອກງ່າຍປານນັ້ນເນາະ. ແຕ້ມເລັບດຳເລັບແດງ ຜູ້ຊາຍກໍໄດ້ ແຕ້ມອັນນີ້ໄດ໋ ອາດຕະມາກໍເຫັນ. ເອົ້າ ແມ່ນຫຍັງ ມີຜູ້ຊາຍຄືມາແຕ້ມເລັບ? ກັນຜີແມ່ໝ້າຍ ຫຼອກກາງຄືນ ບາງເທື່ອມັນມາເຫັນເລັບແດງ ມັນວ່າແມ່ຍິງ ມັນຊິບໍ່ເອົາ ເພິ່ນວ່າ. ໂອ້ ຕົວະຜີນີ້ຕົວະງ່າຍອີ່ຫຼີເນາະ ອັນນັ້ນແຫຼະ ແທນທີ່ຊິເອົາເຂົ້າວັດເຂົ້າວາມາໄຫວ້ພະພຸດ ພະທຳ ພະສົງ ເອົາພະລັດຕະນະໄຕເປັນສະລະນະ ບໍ່ແມ່ນ. ມັນເອົາຫຸ່ນ ເອົາຮູບ ເອົາປີສັງ ເອົາສິ້ນເມຍເປັນສະລະນະບໍ ແຕ້ມເລັບແດງເລັບດຳນະ ເຮົາຊິເຫັນໄດ້. ນີ້ມັນສາລະພັດເລື່ອງຕ່າງໆເກີດຂຶ້ນຄູ່ມື້ໃຫ້ເບິ່ງຄັກໆ. ອາດຕະມາເປັນຫ່ວງມັນ ດຽວນີ້ເວົ້າງ່າຍໆວ່າ ພວກນີ້ເຂົາ ມັນເປັນຍຸກໂຄສະປະມານິກາ ຍຸກໂຄສະນາ. ເຂົາຫາກິນນຳການໂຄສະນາ ຫາກິນນຳຄວາມງົມງາຍຂອງຄົນ ເວົ້າງ່າຍໆຊະ. ພວກສະຫຼາດແກມໂກງ ລະວັງນະ. ເຂົາເຮັດພິທີລີຕອງຂຶ້ນມາ ເວົ້າງ່າຍໆ ຢູ່ໃນ ເຈົ້າເຂົ້າໄປໃນບໍລິເວນນັ້ນ ຕົກໃນຄວາມເຊື່ອເຂົ້າໄປໃນຫັ້ນ ແມ່ນບ່ອນເຂົ້າໄປໃນເຂດດູດເງິນເຂົາໝົດເລີຍ. ແຕ່ເຂົ້າປະຕູມາພຸ້ນ ອັນນີ້ບູຊາຈັ່ງຊີ້ ອັນນີ້ບູຊາອັນນີ້ ລາຄາໂຕນີ້ ແກ້ອັນນັ້ນ ອັນນັ້ນຕ້ອງເອົາໂຕນີ້ ມັນຢູ່ໃນແຜນເຂົາໝົດແລ້ວ ນັບແຕ່ເດີນເຂົ້າໄປໃນບໍລິເວນນະ ນະ. ອາດຕະມາຈຳກັດຂະໜາດຢູ່ທາງສະຫວັນນີ້ ມັນຢາກເຈາະເຂົ້າມາ ສ່ວນຫຼາຍມາແຕ່ບ້ານເພິ່ນພຸ້ນລະນະ. ມາແລ້ວມີອາຈານສູດພ້ອມ ມີຜູ້ບວງສວງພ້ອມ ແລະຂອງແຈກ ຂອງບູຊາພ້ອມ ນັບແຕ່ຫຼັກສິບ ຊາວ ຂຶ້ນໄປຈົນຮອດຫຼັກໝື່ນ ແລ້ວກໍມາຕັ້ງເປັນແຜງໃຫ້ບູຊາ ແລ້ວຊຸມອາຈານກໍສູດ ອາຈານໃນຄູນີ້ເດ້ ຊຸມອາດຕະມາລັອກເລີຍ ບໍ່ໃຫ້ເຮັດເລີຍ ປານນັ້ນເດ້. ແມ່ອອກກໍຜູ້ບໍ່ໄດ້ເຮັດໃນພິທີໃຫຍ່ ເອົາໄປເຮັດຢູ່ເຮືອນ ມັນຕິດປານນັ້ນນະ ເບິ່ງດູ. ບໍ່ໃຫ້ເປີດພິທີໃຫຍ່ໃນວັດ ບໍ່ໃຫ້ເຮັດງານສົມໂພດ ບໍ່ໃຫ້ມາເຮັດ ຕັ້ງເວທີບວງສວງ ຕັ້ງເຄື່ອງຂາຍຄາຖາຜ້າຍັນນັ້ນນີ້ ບໍ່ໃຫ້ເຮັດ. ອາຫຍັງເອົາໄປເຮັດຢູ່ເຮືອນ ແມ່ອອກ ເຮົາກໍບໍ່ກ້າຊິໄປນຳເຮືອນເຂົາເຈົ້າປານນັ້ນແຫຼະ ແຕ່ວ່າໃນພິທີໃຫຍ່ໃນວັດບໍ່ໃຫ້ເຮັດ ລັອກເລີຍນະ. ຕັ້ງຂາຍເປັນເທົ່ານັ້ນເທົ່ານີ້ ອັນນັ້ນເທົ່ານັ້ນ ລາຄາເທົ່ານັ້ນເທົ່ານີ້ ນີ້ ເບິ່ງບາງເທື່ອກໍເປັນຕາອີ່ຕົນເດ້ ອາດຕະມາອີ່ຕົນຫຍັງ ອີ່ຕົນພະ ເຂົ້າໃຈບໍ່? ອີ່ຕົນພະ ໂດຍສະເພາະພະພຸດທະຮູບນີ້ ເຂົາເຈົ້າເຮັດຂາຍນະ ເປັນຕາອີ່ຕົນບາງເທື່ອ ເບິ່ງໆກໍຄັກ. ບາງເທື່ອເຮົາກໍຢາກບູຊາ ແຕ່ບັດເຂົາຜູ້ເອົາໄປຂາຍນັ້ນ ເຂົາບໍ່ໄດ້ເຄົາລົບ ເບິ່ງງານຍາຍງາມສົມໂພດ ຫຼືງານອັນຄອດສິມເດີ. ຄືຂະໜົມນີ້ເຂົາຂາຍນະ ໄດ ເຂົາຈັບກົ້ນຖົງຂາວເທອອກໂລດ ພະທອງນະ ໄຄໄຄງາ ຈັ່ງຄ່ອຍມາຕັ້ງນຳຫຼັງ ຈັບກົ້ນຖົງຖອກ ໂອ້ຍ ພໍ່ກູເຂົາມາຂາຍຄືຂະໜົມນີ້ເນາະ ຈົນຍ່າງໄປບອກອາດຕະມາເຫັນກັບຕານະ ແມ່ອອກ ເຈົ້າກໍຄ່ອຍເຮັດເຄົາລົບແດ່ ແມ່ອອກໃດຜູ້ຂາຍນັ້ນກໍໄດ້ ເຂົາໃສ່ລົດຕູ້ໄປເລີຍ ເຂົາໄປຈອງ ເຂົາໄປ ອັນນ່າເອີ້ນວ່າໄປປະມູນໃນງານນັ້ນ ຕົກລົງກັບເຈົ້າພາບຊິໃຫ້ກັນເທົ່າໃດ ແລ້ວຈະໃຫ້ເຂົາຕັ້ງຂາຍ. ໄປແຕ່ວຽງຈັນພີ້ກໍມີ ລົງໄປຮອດພຸ້ນນະ ບາດລົດ ພະເຂົາກໍຍັດໃສ່ກ້ອງລົດນະ ກ້ອງລົດຕູ້ ບ່ອນເຂົານັ່ງນະ ກ້ອງນັ່ງເຂົານະ ມີບ່ອນໄວ້ເດ້ ລົດຕູ້ ເຂົາຍັດໃສ່ລຸ່ມນະ ເຂົາກໍນັ່ງເທິງພະນະ ໄປເບິ່ງໂລດ ແມ່ອອກກໍໄປສັງເກດເບິ່ງໂລດ ຜູ້ເບິ່ງກໍແລ້ວໄປ ແຕ່ມາເຫັນແລ້ວ ໂອ້ຍ ເຂົາຂາຍອີ່ພໍ່ກູປານຂະໜົມເນາະ ນະ ດຽວນີ້ມັນ ໂອ້ຍ ແມ່ອອກເບິ່ງຄັກໆເດີ ເຮົາມີສັດທາຕ້ອງປະກອບດ້ວຍປັນຍາ ບາງຢ່າງເຮົາບໍ່ມີສັດທານີ້ ບໍ່ເລືອກສັນນະ ເປັນການສົ່ງເສີມໃຫ້ເຂົາລົບຫຼູ່ບໍ່ຮູ້ເມື່ອ ໂດຍສະເພາະພວກແມ່ຄ້າ ເຫັນບໍ່ ເຂົາເອົາພະພຸດທະຮູບໄປໃສ່ໃນຄຸສັງຄະທານ ເຫັນບໍ່? ເອົາໃສ່ໃນຜ້າໄຕ ເຫັນບໍ່? ພະກໍບໍ່ຕ່າງຫຍັງກັບແຟັບ ບໍ່ຕ່າງກັບສະບູຫັ້ນແຫຼະ ເອົາໄປໃສ່ຄຸແລ້ວກໍຮັດຜ້າຢາງປົກໄວ້ ກໍບໍ່ຕ່າງຫຍັງກັບສະບູ ກັບແຟັບ ກັບຢາສີຟັນ ຕັ້ງກອງກັນ ຂົນໄປທັບຖົມກັນຂາຍ ເອົາຍັດເຂົ້າໃນຜ້າໄຕ ພະພຸດທະຮູບພ້ອມ ເຮົາມີພະນຳໄວ້ດີ ແຮງສົ່ງເສີມໃຫ້ເຂົາເຮັດ ຈັ່ງຊັ້ນຢ່າໄປເອົາເດີ ນັ້ນເດີ ພໍດີເຂົາຈະໄປຍັດໃສ່ທົ່ວທີບທົ່ວແດນນຳບາດນີ້ ໃນຄຸບໍລິຂານຕ່າງໆ ກໍເອົາພະພຸດທະຮູບຍັດໃສ່ ລົດພະຄືແຮງບໍ່ ຊິໝົດຄວາມໝາຍໄປນຳມື້ ຄືບໍ່ມີຄຸນຄ່າ. ອັນແມ່ອອກຄ້າກໍຢ່າໄປເຮັດເດີ ໃຜເປັນແມ່ຄ້າເດີ ຢ່າໄປໃສ່ເດີ ບາບເດ້. ອາດຕະມາໄປ ອາດຕະມາໄປເວົ້າໃນຮ້ານ ອາດຕະມາກໍບອກ ຄັນໄປຕັ້ງໄວ້ຕາມແມ່ອອກ ເອົາໄວ້ຕັ້ງໄວ້ສູງໆແດ່ ເຖິງຊິຂາຍກໍຢ່າ ເອົາຕັ້ງໄວ້ດີໆ ໄດ້ບອກ. ລາງເທື່ອເອົາພະແນວອື່ນ ພະນາງກວັກນາງພິສັງ ໄປຕັ້ງໄວ້ເທິງຕູ້ ພະພຸດທະຮູບໄປຕັ້ງໄວ້ທາງລຸ່ມ ຫຼວງພໍ່ຄົນ ຫຼວງພໍ່ທຳມະດາເອົາໄວ້ທາງເທິງ ພະພຸດທະຮູບຢູ່ທາງລຸ່ມ. ອາດຕະມາກໍໄປທ້ວງ ອັນນະ ໄປເຮືອນໄປຊານນຳກັນ ບາງເທື່ອເຂົາເຈົ້າໄປເຫັນໃນຮ້ານພະ ເຂົາເຈົ້າ ເຈົ້າຄືເອົາພະຊຸມນີ້ ພະຄົນ ພະອີ່ຫຍັງ ນາງກວັກນາງຂຽໄວ້ທາງເທິງ ພະພຸດທະຮູບຢູ່ທາງລຸ່ມ ຕັ້ງໃໝ່ ບອກເຂົາເຈົ້າໃຫ້ຕັ້ງໃໝ່ນະ ແບບນັ້ນນະ ຢາກນັບຖືຢູ່ ຫາກບໍ່ຈັກອັນໃດຄວນບໍ່ຄວນ. ນີ້ກໍສາລະພັດແລ້ວ ບາດນີ້ໃນຫິ້ງໃນຮ້ານບູຊາເພິ່ນ ຈາກພະຍາຄຸດພະຍານາກ ແຕ່ງເຄື່ອງບູຊາອັນນັ້ນເທົ່ານັ້ນ ສີໝາກໄມ້ເຈັດຢ່າງເຈັດສີ ນ້ຳອັນນັ້ນອັນນີ້ ເອົາໄປມາມີໃຫ້ພະລືສີຢູ່ໃນຫັ້ນ ຢູ່ໃນຮ້ານພະເພິ່ນ ຫົວຄືກະໂຕເປັນຄົນ ຫົວເປັນງົວກໍມີ. ຈັກແມ່ນຫຍັງ ແຕ່ກີ້ມີແຕ່ພະອົງດຽວ ໄປຫຼາຍບ່ອນຫຼາຍທີ່ຫຼາຍວັດຫຼາຍສຳນັກມາ ເຕັມເບິດຮ້ານ ຈັກແມ່ນຫຍັງແມ່ນຢາ ຈັກແມ່ນຫຼອດແມ່ນພິສັງ ຈັກແມ່ນຫຼຽນລຸ້ນໃດຕໍ່ລຸ້ນໃດ ຈັກຊິເອົາຫຍັງບູຊາແດ່ບາດນີ້. ເພິ່ນຊິບໍ່ນິ່ງກັນບໍ່ຫື ຮັກສາກໍໄດ້ນະ. ອັນນີ້ແຫຼະ ມັນກໍເລີຍເປັນສິລະປັດຕະປະລາມາດ. ຈັ່ງຊັ້ນເຮົາຜູ້ຢາກເຂົ້າເຖິງຄຸນທຳພະໂສດາບັນ ຕ້ອງມີຄວາມເຫຼື້ອມໃສອັນບໍ່ຫວັ່ນໄຫວໃນພະພຸດ ພະທຳ ພະສົງເທົ່ານັ້ນ. ຄັນເຮົາຖືແຕ່ສິ່ງເຫຼົ່ານີ້ເບົາເລີຍແມ່ອອກ ເບົາເລີຍ ໄຫວ້ແຕ່ອັນນີ້ພໍເລີຍ ເຫັນບໍ່? ເຂົາຖາມເຈົ້າໄດ້ບໍ່ຂອງດີ ໄດ້ແລ້ວ. ແມ່ນຫຍັງ? ຕອບງາມໆໂລດ ມີສາມອົງ ພະພຸດ ພະທຳ ພະສົງ. ຢູ່ໃສ ຫ້ອຍຄໍຄືບໍ່ມີ? ບໍ່ ຂ້ອຍບໍ່ໄດ້ຫ້ອຍ ມັນຍາກ ຫ້ອຍໄວ້ໃນໃຈ ຈົບ ແມ່ນບໍ່? ຫ້ອຍຄໍ ເອົາຫຼຽນຫ້ອຍ ບັດກິນນ້ຳ ກິນນັ້ນ ກິນນີ້ ຍັງຂວ້ຳຫົວເພິ່ນ ດີບໍ່ດີຊິຫົດຫົວເພິ່ນຊ້ຳ. ອາດຕະມາລະລຳບາກໄດ້ຖືພະນີ້ ຈັກຊິຖືໄວ້ໝ່ອງໃດ ຄັນໃສ່ຖົງໄປພັດຢູ່ຍ່ານຂາພີ້ ມັນຢ່ອນລົງ ຍັງບໍ່ກ້າຖືເລີຍ ອາດຕະມາ. ເຂົາເຈົ້າເອົາຫຼຽນໃຫ້ມາເກາະເບິ່ງ ຊິເໜັບໃສ່ຖົງໃສ່ໄຖ່ ໂອ້ຍ ມັນຢູ່ກອງຂີ້ແຮ່ເຮົາຕົວະ ພະນີ້ ເຮົານະ ເລີຍບໍ່ຖື ເອົາໄປໄວ້ຂັນຄືເກົ່ານະ. ກະຮັບຢູ່ດອກ ຄັນເພິ່ນໃຫ້ກະສະຫຼອງສັດທາ ຄັນມີຜູ້ໃຫ້ກະ ຫຼືວ່າເຂົາເຈົ້າຍັດຢຽດໃຫ້ອີ່ຫຼີກະ ເອົາໄປກະເອົາໄປໄວ້ຂັນພຸ້ນລະ ບໍ່ກ້າຊິເອົາມາຫ້ອຍນະ ຫັ້ນ ຢ້ານມັນຖືກຂີ້ເຫື່ອຂີ້ໄຄຫັ້ນນະ. ແມ່ນ ນັ້ນຈຶ່ງວ່າ ເຮົາຖືຄຸນຂອງເພິ່ນ ເຮົາໄຫວ້ພະຄຸນຂອງເພິ່ນ ດັ່ງທີ່ກ່າວມາແລ້ວໃນພຸດທະຄຸນ ທຳມະຄຸນ ສັງຄະຄຸນ ທີ່ເພິ່ນພາສູດຢູ່ນະ ໃນສູດແປ ອິຕິປິໂສ ສະວາກຂາໂຕ ສຸປະຕິປັນໂນນະ ນັ້ນເນາະ. ຈັ່ງຊັ້ນໃດ ຄັນເຮົາປະຕິບັດໄດ້ຄືດັ່ງກ່າວມານີ້ນະ ຈັ່ງຊິເປັນໂສດາບັນ ຈັ່ງຊິອອກຈາກຄວາມເປັນປຸຖຸຊົນ ເຂົ້າສູ່ຄວາມເປັນອະລິຍະຊົນ. ມັນເປັນສິ່ງທີ່ບໍ່ເຫຼືອວິໄສ ບໍ່ໄກສຸດຂອບຟ້າ ເປັນສິ່ງທີ່ເຮົາທີ່ຈະເຂົ້າເຖິງໄດ້ ແລະ ພາກພຽນປະຕິບັດ. ຄັນຊັ້ນມັກຜົນກໍຊິມີໄວ້ຕັ້ງແຕ່ໃນຕຳລາ ແຕ່ເຮົາບໍ່ພາກພຽນປະຕິບັດ ຫຼືຄັນເວົ້າກໍຂັດຄໍກັນ. ອາດຕະມາໂດນມາແລ້ວ ຫຼວງພໍ່ອົງໜຶ່ງໄປນຳກັນ ອາຍານະເທດສູງໂພດ ລາວວ່າ ດັກກັນເລີຍ. ເອົ້າ ທຳວິໄນພຸດທະເຈົ້າມີເທົ່ານັ້ນບໍ? ມີແຕ່ເວົ້າເລື່ອງໂລກິຍະທຳ ໂລກຸດຕະລະທຳບໍ່ເວົ້າບໍ? ພະອະລິຍະບຸກຄົນ ໜຶ່ງ ສອງ ສາມ ສີ່ ມີໃນທຳວິໄນນີ້ເທົ່ານັ້ນ ບໍ່ໃຫ້ເວົ້າເຖິງເລີຍ. ກໍບໍ່ຕ່າງຫຍັງກັບເຮົາຮຽນນີ້ ຢາກຈົບແຕ່ອະນຸບານກັບປະຖົມເທົ່ານັ້ນບໍ? ມັດທະຍົມ ປະລິນຍາຕີ ໂທ ເອກ ມີຢູ່ ບໍ່ຮຽນບໍ? ໃນທຳວິໄນນີ້ມີ ສ່ວນທີ່ເປັນໂລກິຍະທຳ ຂອງຜູ້ທີ່ຍັງຂ້ອງໃນໂລກ ຜູ້ທີ່ຍັງບໍລິໂພກກາມ ຜູ້ທີ່ຄອງເຮືອນ ເພິ່ນກໍມີອີກ ເພິ່ນກໍສອນ. ແຕ່ຄັນຜູ້ຢາກອອກຈາກທຸກ ອອກຈາກວັດຕະສົງສານ ເພື່ອມັກຜົນນິບພານ ເພິ່ນກໍມີຫຼັກສອນແນວທາງປະຕິບັດ. ເຮົາແຕ່ຊິເອົາຂັ້ນທານ ຂັ້ນສິນທຳມະດາກັນນີ້ ເທົ່ານີ້ບໍ? ນະ ອັນສິ່ງທີ່ມັນມີ ອັນປະເສີດ ອັນດີຢູ່ ມີຢູ່ ບໍ່ກ່າວ ບໍ່ຮຽນ ບໍ່ສຶກສາ ແລ້ວບໍ່ແລ້ວວ່າເຮົາບໍ່ປາດຖະໜາແມ່ນບໍ່? ເຮັດຫຍັງກະສາທຸ ລົງທ້າຍກະຕາບຕໍ່ເທົ່າ ເຂົ້າສູ່ພະນິບພານ ປຸນກໍຂ້າເທີນ ດີເດ້ຄຳປາດຖະໜານະ. ແຕ່ພາກປະຕິບັດນີ້ ເຮົາເຂົ້າເຖິງສ່ຳໃດ ແລະ ເອົາສິ່ງເຫຼົ່ານີ້ມາເທດມາສອນກັນຫຼືຍັງນະ ຫຼືເອົາມາສຶກສາ ເອົາມາປະຕິບັດຢ່າງຈິງຈັງກັນອີ່ຫຼີບໍ່ ນັ້ນນະ ໂຕນີ້ສຳຄັນເດ້. ເອີ ສະນັ້ນເຮົາກໍຍັງຢູ່ຫັ້ນແຫຼະ ເຮັດຫຍັງພໍລູບໆຄຳໆຢູ່ຫັ້ນແຫຼະ ຮັກສາສິນຫ້າກໍຮັກແດ່ ບໍ່ຮັກສາແດ່ ເຮົາບໍ່ເຄີຍກວດຮອດສິນຕົວເອງຊ້ຳນະ ວ່າໄດ້ຫຼືບໍ່ ແມ່ນບໍ່? ແລະ ຕັ້ງໃຈຢູ່ບໍ່ຊິຮັກສາເປັນອະທິສິນ ອະທິຈິດ ອະທິປັນຍາອີ່ຫຼີ ໂດຍສະເພາະອະທິສິນ ສິນທີ່ຍິ່ງ ທີ່ບໍ່ຂາດ ບໍ່ທະລຸ ບໍ່ດ່າງ ບໍ່ພ້ອຍ ເຮົາເຄີຍຕັ້ງໃຈຊິຮັກສາອີ່ຫຼີບໍ່? ໃນມື້ນີ້ ໃນໜຶ່ງມື້ ຫຼືໃນອາທິດນີ້ ໃນເດືອນນີ້ ຊິບໍ່ໃຫ້ຂາດເລີຍນີ້ ເຄີຍຄິດບໍ່? ເຄີຍກວດເບິ່ງບໍ່? ພະໂສດາບັນບໍ່ລ່ວງສິນຫ້າເລີຍໃດ໋ ຫັ້ນ ມັນຕ່າງຢູ່ໝ່ອງນີ້ໃດ໋ ແລະ ຕັ້ງໝັ້ນໃນພະລັດຕະນະໄຕຢ່າງບໍ່ຫວັ່ນໄຫວ. ເບິ່ງຄືງ່າຍ ແຕ່ບໍ່ງ່າຍໃດ໋. ເອົາ ຄືຕົວຢ່າງສິນຫ້າແລ້ວນີ້ ຮັກສາຍາກໃດ໋ເນາະ. ຍາກໃດ໋ ຍຸງມາຕອມແລ້ວກໍໃສ່ມັນໂລດແລ້ວ ດີບໍ່ດີກໍຫ້ອຍ ເອົາຕະກຽງໄຟຟ້າບໍ່ໄດ້ໃສ່ ແຕກຕ່ຳໆ ຕາຍເປັນຮ້ອຍເປັນພັນເປັນໝື່ນຫັ້ນນະ. ແຕ່ກັບພະໂສດາບັນມັນບໍ່ຂ້າເດ້ນະ ມີແຕ່ປ້ອງກັນຕົວເອງ ຫຼືວ່າຂັບໄລ່ເອົາ ແຕ່ບໍ່ໃຫ້ຕາຍນະ ເຂົ້າມຸ້ງເຂົ້າຫຍັງໄປ. ແຕ່ປຸຖຸຊົນເຮົາຄືວ່າໃນການໄປຫັ້ນໄປນີ້ແມ່ນບໍ່ ໄປເຫັນແນວຂອງກິນເປັນຕາແຊບ ເປັນໆມາກໍເອົາມາແລ້ວ ມາເຮັດແລ້ວແມ່ນບໍ່? ເຫັນຈີ່ລໍຈີ່ນາຍມາໃໝ່ໆກໍໂຍ ຢາກເອົາມາຂົ້ວ ຄາແລ້ວ ມັນເປັນຕາແຊບເວີຍ ແຕ່ເຮົາຊິຮັກສາໃຫ້ບໍລິສຸດອີ່ຫຼີນີ້ ກໍຢາກເພື່ອບຳເພັນ ເອີ້ນວ່າໃນອະລິຍະມັກ ຄັນແມ່ນໂສດາກໍໂສດາປັດຕິມັກ ເພື່ອໂສດາປັດຕິຜົນ ເຮົາກໍຕ້ອງໄດ້ສຶກສາ ແລະ ປະຕິບັດ ໂດຍການລະສັງໂຍດ ໂດຍການປະຕິບັດຄືດັ່ງກ່າວມາ ໂສດາປັດຕິຍັງຄະທຳທີ່ກ່າວມາແລ້ວ ໄດ້ ເພິ່ນທຽບວ່າຜູ້ລະຄວາມທຸກ ຄວາມເປັນໂສດາບັນນີ້ ພໍປິດປະຕູອະບາຍທັງຫຼາຍໄດ້ແລ້ວເນາະ ເພິ່ນທຽບກັບພູເຂົາສິເນລຸ ແມ່ອອກ ພູເຂົາສິເນລຸນີ້ມັນສະຫຼາຍລົງໄປ ມັນເພພັງລົງໄປ ເຫຼືອແຕ່ກ້ອນຫີນນ້ອຍໆ ສ່ຳໃນຜັກກາດເຈັດກ້ອນ. ຄວາມທຸກຂອງພະໂສດາບັນລະໄດ້ ຄືພູເຂົາສິເນລຸ ມັນລະລາຍລົງໄປ ເຈືອນລົງໄປໝົດແລ້ວ. ຄວາມທຸກທີ່ເຫຼືອຂອງເພິ່ນນະ ສ່ຳໃນຜັກກາດ ຂີ້ຫີນກ້ອນນ້ອຍໆ ສ່ຳໃນຜັກກາດເຈັດກ້ອນ. ແຕ່ຄວາມທຸກປຸຖຸຊົນສ່ຳພູເຂົາ. ລອງຄິດເບິ່ງດູ ໄດ໋ ຄວາມທຸກຂອງເພິ່ນເຫຼືອສ່ຳຂີ້ຫີນເຈັດກ້ອນ ກ້ອນຂີ້ຫີນນັ້ນສ່ຳໃນຜັກກາດນະ ມັນທຽບກັນປານນັ້ນ. ບໍ່ຕ້ອງ ມັນວ່າບໍ່ຕ້ອງທຽບວ່າໜຶ່ງສ່ວນຮ້ອຍສ່ວນພັນສ່ວນແສນສ່ວນ ທຽບບໍ່ໄດ້ເລີຍ ເພາະພູເຂົາທັງນູສູງພຽງຟ້າ ລະລາຍລົງໄປ ເຫຼືອຕັ້ງແຕ່ເທົ່າຂີ້ຫີນເມັດນ້ອຍໆ ເທົ່າກັບເມັດຜັກກາດເຈັດເມັດ. ເພິ່ນໝາຍຄວາມວ່າ ຄວາມທຸກທີ່ເພິ່ນຍັງຕ້ອງບຳເພັນຢ່າງສູງສຸດ ທີ່ຈະຕ້ອງທ່ຽວມາເກີດເປັນມະນຸດ ແລະ ເປັນເທວະດາຢູ່ໃນໂລກນີ້ ເຈັດຊາດເທົ່ານັ້ນ ໂສດາບັນ. ເພາະມັນມີສາມຈຳພວກເດ້ ໜຶ່ງ ເອກະພີຊີ ຈະກັບມາອີກໜຶ່ງຊາດ ໃນຄວາມເປັນມະນຸດ ຫຼື ເປັນເທວະດາ. ສອງ ໂກລັງໂກລະ ອັນນີ້ກັບມາອີກສາມຊາດ. ສາມ ສັດຕະຄະຕຸປະລະມະ ອັນນີ້ກັບມາອີກເຈັດຊາດ. ນີ້ ພະອະລິຍະເຈົ້າ ພະໂສດາບັນນີ້ ທຳວັດຕະສົງສານໃຫ້ສັ້ນເຂົ້າ ລັອກໄດ້ແລ້ວວ່າບໍ່ເກີນເຈັດຊາດ. ໃນລະຫວ່າງໜຶ່ງຊາດ ສາມຊາດ ເຈັດຊາດນີ້ ເກີດແຕ່ເປັນມະນຸດກັບເທວະດາເທົ່ານັ້ນ ແລະ ບໍ່ຕົກອະບາຍອີກເລີຍ. ຄວາມເປັນສັດນະລົກ ເປັນສັດເດຍລະສານ ເປັນເປດ ອະສຸລະກາຍ ຫຼືວ່າທຸກຄະຕິວິນິບາດ ບໍ່ໄດ້ໄປເກີດອີກແລ້ວ. ມັນໜ້າສຶກສາເດ້ ພໍ່ອອກແມ່ອອກເນາະ ຂອງມີຄວາມເຫຼື້ອມໃສຕັ້ງໝັ້ນໃນພະລັດຕະນະໄຕ ແລະ ມີສິນຫ້າບໍລິສຸດນີ້ ລະສັງໂຍດສາມຂາດ ດັ່ງທີ່ກ່າວມາແລ້ວ. ອັນນີ້ຢາກໃຫ້ສຶກສາຫຼາຍໆ ເລື່ອງສັງໂຍດນີ້ແຫຼະ ຈະເປັນພະເປັນໂຍມກໍຕາມ ເພາະບາງເທື່ອເຮົາປະຕິບັດເອົາເປັນເອົາຕາຍເນີ້ຍ ນັ່ງສະມາທິຈົນກົ້ນຊິໂພງນີ້ນະ ເດີນຈົງກົມ ເດີນທຸດົງຈົນຂາຊິຂາດເນີ້ຍ ເຮົາລະອີ່ຫຍັງໄດ້ໃນສັງໂຍດສາມນີ້? ຄັນລະບໍ່ໄດ້ກໍປະຕິບັດລຳບາກ ຢ່າງໃດກໍຊານໂລກີ ໄປເກີດໃນພົມມະໂລກ. ຈະເລີນເມດຕານີ້ໄປເກີດແລ້ວ ຄັນມີເມດຕາກັນໃນພົມມະໂລກກໍໄດ້ເກີດແລ້ວ ແຕ່ວ່າມັນພັດປິດປະຕູອະບາຍບໍ່ໄດ້ນະ. ຫັ້ນນະ ເຮັດບຸນຫຼາຍປານໃດກໍໄດ້ບຸນນະ ເກີດຊາດໃດລ່ຳລວຍ ຮັ່ງມີ ແຕ່ວ່າໂອກາດຕົກນະລົກກໍຍັງມີ 100% ຄືເກົ່າ ເມື່ອເບິດບຸນ ເມື່ອບາບກຳຕາມທັນຫັ້ນ. ເທວະດາ ອິນ ພົມ ທີ່ຍັງບໍ່ໄດ້ໂສດາບັນ ຝ່າຍປຸຖຸຊົນ ກໍຍັງຕົກອະບາຍຄືເກົ່າ ເມື່ອເບິດບຸນຫັ້ນ. ມັນເປັນຕາຢ້ານນີ້ເດ້ ຫັ້ນນະ ເປັນຕາຢ້ານອັນນີ້ຫັ້ນນະ. ຈັ່ງຊັ້ນເຮົາພາກພຽນແນວໃດເພື່ອຊິເລື່ອນຊັ້ນຕົວເອງໃຫ້ມັນສູງຂຶ້ນແດ່ນະ. ສົມວ່າມີມັກຜົນໃນທຳວິໄນນີ້ມັນມີຢູ່ນະ ພະໂສດາບັນ ສະກິທາຄາ ອະນາຄາ ອະລະຫັນ ໃນທຳວິໄນຂອງພະພຸດທະເຈົ້າມີຢູ່ ຫຼັກປະຕິບັດມີຢູ່ ອັນໃດຄວນລະ ອັນໃດເພິ່ນສອນໄວ້ຢູ່ ເຮົາກໍພະຍາຍາມພາກພຽນເດ້ເນາະ. ປະຕິບັດ. ເອົາ ຍາທ່ານສະແດງມາກະເຫັນວ່າສົມຄວນແກ່ເວລາ ຈຶ່ງຂໍຍຸຕິການສະແດງທຳພຽງເທົ່ານີ້. ໃນທ້າຍທີ່ສຸດນີ້ ອາດຕະມາພາບຂໍນ້ອມເອົາຄຸນພະພຸດ ພະທຳ ພະສົງ ແລະ ບຸນກຸສົນໃດທີ່ເຮົາທ່ານທັງຫຼາຍໄດ້ກະທຳໄວ້ແລ້ວ ຕັ້ງແຕ່ປຸເຣກະຊາດ ແລະ ປັດຈຸບັນນະຊາດ ຈົ່ງມາລວມເປັນຕະບະ ເປັນເດຊະ ເປັນປັດໄຈປົກປ້ອງຄຸ້ມຄອງໃຫ້ພະເດດພະຄຸນຍາທ່ານ ພ້ອມດ້ວຍຄູບາອາຈານ ພະສົງສາມະເນນ ຕະຫຼອດຮອດຍາດໂຍມທັງຫຼາຍ ຈົ່ງໃຫ້ປາສະຈາກທຸກໂສກໂລກໄພໄຂ້ເຈັບ ໃຫ້ຈະເລີນງອກງາມໄພບູນພູນສຸກໃນຊີວິດຂອງຕົນຂອງຕົນ ຈະເລີນໃນອະລິຍະຍະທຳຂອງພະສາສະດາ ຍິ່ງໆຂຶ້ນໄປຈົນຕາບເທົ່າເຖິງຄວາມພົ້ນທຸກ ຄືພະນິບພານພຸ້ນເທີ້ນ. ສາທຸ ສາທຸ ສາທຸ.